ຂໍເຊີນທຸກທ່ານໄຫວ້ພະລັດຕະນະໄຕເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ. ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສັງຄັງ ນະມາມິ. ສາທຸ. ຂໍເຊີນນ້ອງພົງ. ໂດຍ ຂອບໃຈ. ຂໍນອບນ້ອມແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນ, ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອະລະຫັນ, ດັບເພີງກິເລດ, ເພີງທຸກສິ້ນເຊີງ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້ານະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້ານອບນ້ອມພະສົງ. ສາທຸ. ສາທຸຄ່ະ. ກາບອະນຸໂມທະນານຳນ້ອງທັງສອງ. ກະມື້ນີ້ເນາະ ມື້ເປັນວັນທີ 15 ບໍ່ ຄືຫຼົງມື້ຫຼົງເວັນແລ້ວເດ້ 15 ເດືອນ ມີນາ 3 ເດືອນ 3 ເດືອນມີນາເນາະ 2569 ແລ້ວກະເປັນ 2026 ເນາະ ທາງຝັ່ງລາວ. ກະພວກເຮົາກະໄດ້ມາພໍ້ກັນອີກໃນພາກພາສາລາວ. ກະຂໍເຊີນນ້ອງພົງເນາະ ຊ່ອຍກັນດຳເນີນການກັບນ້ອງພອນເຈົ້າ. ສາທຸ. ໂດຍ ກາບສະບາຍດີທຸກໆທ່ານເນາະ. ປະເດັນທີ່ເຮົາໄດ້ລົມກັນຈາກອາທິດທີ່ແລ້ວເນາະ ໜ້າຈະເປັນ ຖ້າຈື່ບໍ່ຜິດແມ່ນປະເດັນເລື່ອງທຸກແມ່ນບໍ່ເຈົ້າ? ເຊິ່ງທ່ານອາຈານກໍໄດ້ສາທະຍາຍທຸກໃນຫຼາຍໆມຸມມອງ ໃນຫຼາຍໆໄນຍະໃຫ້ພວກເຮົາໄດ້ຟັງ ກໍເປັນເຫດເປັນປັດໄຈເນາະ ໃຫ້ພວກເຮົາເກີດພິຈາລະນາ ການພິຈາລະນານ້ອມນຳມາເພື່ອຄວາມເຂົ້າໃຈເພີ່ມເຕີມເນາະ ວ່າທຸກກໍເກີດຂຶ້ນຢູ່ຕະຫຼອດເວລາ, ສິ່ງທີ່ບໍ່ທ່ຽງກໍເປັນທຸກເນາະ, ມີທັງທຸກທີ່ເປັນທຸກຂະເວທະນາ, ທຸກໃນອະລິຍະສັດກໍເປັນປະເດັນທີ່ໜ້າສົນໃຈ ແລະກະໜ້າປີຕິຍິນດີຢ່າງຍິ່ງເນາະ ທີ່ໄດ້ເຂົ້າໃຈເພີ່ມເຕີມກ່ຽວກັບຄວາມໝາຍຂອງຄຳວ່າທຸກ. ໂດຍ ສຳລັບອາທິດນີ້ອາດຈະສາມາດຕໍ່ໃນປະເດັນດັ່ງກ່າວເນາະ ຫຼືວ່າເອື້ອຍນ້ອຍມີປະເດັນໃດຢາກສອບຖາມອາຈານເພີ່ມເຕີມບໍ່? ເພາະວ່າຈື່ໄດ້ວ່າຄຳຖາມທີ່ເອື້ອຍນ້ອຍໄດ້ຖາມເທື່ອກ່ອນເນາະ ກໍໜ້າສົນໃຈຫຼາຍ. ຖ້າເອື້ອຍນ້ອຍມີປະເດັນໃດຕ້ອງການສົນທະນາສອບຖາມກໍເຊີນເລີຍເດີເຈົ້າ. ໂດຍ ຂອບໃຈເຈົ້າ, ແຕ່ວ່າມື້ນີ້ຍັງບໍ່ທັນໄດ້ມີຄຳຖາມເຈົ້າ, ຂໍຮັບຟັງ. ເຈົ້າ, ໂດຍ ຂອບໃຈ. ທ່ານອາຈານມີປະເດັນໃດທີ່ຈະສາທະຍາຍເພີ່ມເຕີມບໍ່ຂະນ້ອຍ? ອາດຈະເວົ້າກ່ຽວກັບຄວາມທຸກເພີ່ມເຕີມ ເພື່ອຄວາມເຂົ້າໃຈທີ່ເພີ່ມເຕີມດີບໍ່ອາຈານ? ຂໍເຊີນ. ກະ ອັນທ່ານນາງສີສົມພອນ ຫຼືວ່າທ່ານນາງເສລາລັກ ເພິ່ນຊິມີຫຍັງອັນຊັກຖາມກ່ອນບໍ່? ຄັນມີກະເຊີນກ່ອນກະໄດ້. ຂໍອະນຸຍາດທ່ານອາຈານເນາະ. ສ່ວນຫຼາຍເວລາ ຖ້າຈະເວົ້າເຖິງທຸກ ກໍຈະບໍ່ຄິດເຖິງວ່າທຸກແທ້ ຫຼືວ່າທຸກໃນທຸກວັນນີ້. ສິ່ງທີ່ຊິເຫັນກໍເຫັນແຕ່ທຸກທຸກວັນນີ້, ທຸກນຳໃນສິ່ງທີ່ບໍ່ສົມດັ່ງໃຈ, ທຸກຢາກໃຫ້ລູກເປັນຈັ່ງຊັ້ນ, ທຸກຢາກໃຫ້ພໍ່ແມ່ເປັນຈັ່ງຊີ້ ຫຼືວ່າທຸກຢາກໃຫ້ລູກຫຼານປະສົບຄວາມສຳເລັດ, ໃນຄອບຄົວຕ້ອງມີອັນຢູ່ອັນກິນ, ຕ້ອງທຳມາຫາລ້ຽງຊີບ, ຕື່ນເຊົ້າມາກໍຕ້ອງລຸກໄປທຳງານ, ໄປເຮັດວຽກເຮັດການ. ແບບທີ່ວ່າ ອັນນີ້ມັນຈະເຫັນຫຼາຍກວ່າໃນທຸກໃນຊີວິດປະຈຳວັນເຮົາຈະເປັນແບບຊີ້, ແຕ່ບໍ່ເຄີຍຄິດເຖິງວ່າທຸກແທ້ໆຂອງພະອະລິຍະເປັນແນວໃດ. ອັນນັ້ນຈະແບບວ່າຈະຍາກທີ່ຈະເຫັນບ່ອນນີ້ ທີ່ທຸກຄືການເກີດດັບທີ່ເຮົາ ທີ່ໄດ້ເວົ້າກັນມາໃນອາທິດແລ້ວນີ້ ທ່ານອາຈານ. ຈະເຫັນໃນທຸກໆວັນທີ່ຊິວ່າ ໂອ້ຍ ອັນນີ້ໄດ້ຍິນສິ່ງບໍ່ດີ ບໍ່ດີໃຈ ແລ້ວກໍໃຈຮ້າຍ. ມັນເກີດຂຶ້ນໂດຍອັດຕະໂນມັດ ໂດຍທີ່ບາງຄັ້ງເຮົາຈະທົບທວນໄດ້ຄືນວ່າ ເປັນແຄ່ສິ່ງທີ່ເກີດແລ້ວດັບ, ເປັນແຄ່ສຽງໄດ້ຍິນແລ້ວກໍດັບໄປ, ບໍ່ມີຫຍັງເບິດ. ແຕ່ແທ້ທີ່ຈິງຫັ້ນ ເຮົານັ້ນເຈັບແລ້ວ ເສຍໃຈແລ້ວໃນສິ່ງທີ່ຄຳເວົ້າໄດ້ຍິນມານັ້ນນະ. ອັນນີ້ແຫຼະ ໃນຊີວິດປະຈຳວັນຈະເຫັນໄດ້ຍາກ ທ່ານອາຈານ. ບໍ່ຮູ້ວ່າທ່ານອື່ນເຫັນໃນທຸກບ່ອນນີ້ວ່າຈັ່ງໃດ? ທ່ານເສລາລັກວ່າຈັ່ງໃດ? ໂອ້ຍ ກາບທ່ານອາຈານ ແລ້ວກະກາບພີ່ໆນ້ອງໆ ທຸກໆທ່ານຄ່ະ. ກະຄືນ້ອງສີສົມພອນວ່ານັ້ນລະ ວ່າຮຽນມາຟັງມາກະດົນເນາະ ໃນເລື່ອງທຸກຕ່າງໆ ທີ່ທ່ານອາຈານສາທະຍາຍມາ ກະຍັງເໝືອນວ່າເຮົາກະຍັງຢູ່ໃນສິ່ງທີ່ມັນເປັນເລື່ອງລອບໂຕເຮົາ ເປັນເລື່ອງ ຈິງໆ ມັນກະຢູ່ນຳລອບເຮົານີ້ລະ ຄວາມທຸກວ່າທຸກບໍ່ໄດ້ ຍ້ອນວ່າບໍ່ໄດ້ແນວທີ່ເຮົາຕ້ອງການ ຊິເປັນໄປຈັ່ງຊັ້ນຫຼາຍ ຫຼືບໍ່ຊັ້ນຢ່າງແທ້ກະວ່າຊັ້ນກະທຸກກາຍ ເອົາ ເຮັດວຽກເຮັດງານໜັກ ທຸກກາຍເດີ ຈັ່ງຊີ້ນະນະ ເອົາ ທຸກ ແຕ່ວ່າຊິໄປໜັກກະເລື່ອງວ່າ ແນວຢາກໄດ້ລະບໍ່ຢາກເປັນ ຫຼືຢາກໃຫ້ຜູ້ນັ້ນຜູ້ນີ້ເປັນຢ່າງເຮົາຄິດ ເຂົາບໍ່ເປັນກະໄປທຸກໄປຫຍັງ ມັນກະຊິວົນວຽນຢູ່ຈັ່ງຊີ້ ໜີບໍ່ພົ້ນ ບໍ່ໄດ້ໄປໄກ ຍັງບໍ່ທັນໄດ້ໄປໄກໃນການພິຈາລະນາວ່າ ກະບາງເທື່ອກະຄິດໄດ້ຢູ່ ລະລຶກໄດ້ຢູ່ວ່າ ອັນນີ້ມັນກະເປັນເລື່ອງທຳມະດາ ເປັນທຸກ ນີ້ລະ ເຮົາເກີດມາກະຍ້ອນເປັນຈັ່ງຊີ້ ລະກະມາພໍ້ຈັ່ງຊີ້ ແຕ່ວ່າຊິໄປເຫັນວ່າສະພາບທຳ ຈິງໆ ທຸກສິ່ງທຸກຢ່າງເນີ້ຍ ມັນກະເປັນທຸກໝົດໄປຄູ່ຢ່າງເດ້ ແມ້ກະທັ່ງວ່າຄວາມສຸກ ເພາະວ່າຍ້ອນວ່າມັນບໍ່ຈີລັງ ມັນບໍ່ຍັ້ງຍືນ ມັນປ່ຽນແປງຢູ່ຂະໜາດ ຢູ່ຕະຫຼອດ ຢູ່ທຸກຂະນະ ທຸກວິນາທີ ອັນນັ້ນນີ້ ອຸ້ຍ ມັນເໝືອນໄກໆໂຕເຮົາ ອັນນີ້ກະເຫັນນຳນ້ອງພອນຢູ່ວ່າ ມັນຍັງຢູ່ຈັ່ງຊີ້ຢູ່ຫັ້ນນະ ແຕ່ວ່າເຮົາກະອາດຊິເປັນຍ້ອນຈັ່ງຊັ້ນບໍ ເຮົາກະເລີຍຕ້ອງໄດ້ສຶກສາຈັ່ງຊີ້ໄປ ຄ່ະທ່ານອາຈານ ວ່າມັນກະຕ້ອງຄ່ອຍເປັນຄ່ອຍໄປຈັ່ງຊີ້ລະ ກະຄົງຕ້ອງໄດ້ປົງ ຫຼືວ່າພິຈາລະນາສິ່ງທີ່ມັນເກີດຂຶ້ນນຳເຮົາ ຢູ່ນີ້ລະ ວ່າມັນກະບໍ່ທ່ຽງເດີ ຄິດໄປຫາລູກເຕົ້າ ຢາກໃຫ້ລູກເຕົ້າເປັນຈັ່ງຊັ້ນ ຄອບຄົວເຮົາ ພີ່ນ້ອງເຮົາເປັນຈັ່ງຊັ້ນຈັ່ງຊີ້ ກະບໍ່ເປັນ ໂອ້ຍ ຕ້ອງຫາເຫດຜົນມາອະທິບາຍຫຼາຍວ່າ ນີ້ມັນເປັນຄວາມທຸກ ອັນນີ້ກະເຫັນແຕ່ຢູ່ສ່ຳນີ້ ເຈົ້າ ທ່ານອາຈານ ກະແຕ່ພຽງແຕ່ວ່າຍັງບໍ່ທັນໄດ້ໄປເຫັນເລີຍ ຍັງບໍ່ທັນໄດ້ໄປໄກເລີຍວ່າ ມັນກະບໍ່ທ່ຽງເດີ ຄວາມທຸກແບບນີ້ກະໄດ້ ມັນກະແປປ່ຽນຢູ່ຕະຫຼອດ ກະທຸກຢ່າງນັ້ນລະ ແຕ່ວ່າທີ່ຄິດໄດ້ ຫຼືວ່າທີ່ເຮົາສຳຜັດຢູ່ແຕ່ລະມື້ ມັນກະເປັນຢູ່ໃນສະພາບນີ້ເຈົ້າ ອັນນີ້ກະເສີມກັບນ້ອງພອນເນາະ ກະຊິເຫັນໃກ້ໆກັນຢູ່ຈັ່ງຊີ້ເຈົ້າ ກາບທ່ານອາຈານເຈົ້າ. ນ້ອງໜ້ອຍວ່າຈັ່ງໃດ ມີຄວາມເຫັນຈັ່ງໃດເນາະ ຊ່ອຍເວົ້າໃຫ້ຟັງແດ່ ໃຫ້ພີ່ໃຫ້ນ້ອງຟັງນຳກັນ ຈັກເລັກຈັກນ້ອຍກະໄດ້. ອໍ ໂດຍ ຄຳເຫັນຈາກສ່ວນໂຕເນາະ ທ່ານອາຈານ ກະຈະບໍ່ໄດ້ເລິກເຊິ່ງເຖິງຄຳສອນຫຍັງເນາະ ຖ້າເປັນຄວາມຮູ້ສຶກສ່ວນໂຕໃນການໃຊ້ຊີວິດປະຈຳວັນນີ້ນະ ຂ້ານ້ອຍຂ້ອນຂ້າງບໍ່ເປັນທຸກ ບໍ່ເປັນທຸກ ໂດຍ ຂ້ອນຂ້າງບໍ່ເປັນທຸກ ຂ້ອນຂ້າງເຂົ້າໃຈວ່າມັນມີເກີດແລ້ວມັນມີດັບ ແລ້ວແບບມັນຫຍັງຊິເກີດມັນກະເກີດຈັ່ງຊີ້ນະ ແບບວ່າເຮົາບໍ່ຄ່ອຍໄປກັງວົນປານໃດ ເປັນຫຍັງບໍ່ມີລູກມີເຕົ້າແດ່ບໍ ແຕ່ວ່າຄັນວ່ານຳຫຼານນຳຫຍັງຄືກັນ ແບບຊີວິດເຂົາເຈົ້າຊີ້ນະ ເຮົາຈະບໍ່ໄປກັງວົນ ທຸກຄົນກະຮັບຜິດຊອບຂອງໂຕເອງໄປຊີ້ນະ ສ່ວນຂ້ານ້ອຍເອງກະຮັບຜິດຊອບໃນໜ້າທີ່ວຽກງານ ຫຼືວ່າໜ້າທີ່ຮັບຜິດຊອບຂອງໂຕເອງໄປຊີ້ນະ ຖ້າມີຫຍັງເກີດຂຶ້ນເຮັດໃຫ້ມາກະທົບຈິດໃຈເຮົາ ຂ້ອນຂ້າງເປັນຄົນທຸກບໍ່ດົນເຈົ້າ ກະເລີຍແບບບໍ່ແມ່ນປົງສັງຂານ ແຕ່ເປັນເຂົ້າໃຈວ່າ ທຸກໄປກະບໍ່ໄດ້ເກີດຫຍັງ ບໍ່ມີປະໂຫຍດຫຍັງຊີ້ຫັ້ນນະ ຂ້ອນຂ້າງແບບທຳໃຈໄດ້ງ່າຍ ມີຄວາມຮູ້ສຶກບໍ່ກັບເລື່ອງທີ່ເກີດຂຶ້ນ ມີເນາະ ແຕ່ວ່າຂ້ອນຂ້າງບໍ່ທຸກຢູ່ຫັ້ນດົນ ດ້ວຍປະສົບການຜ່ານມາ ມັນບໍ່ໄດ້ຊ່ອຍໃຫ້ເຮົາມີດີຫຍັງກັບເຮົາ ເລື່ອງທຸກຊີ້ນະ ເຮົາກະຂ້ອນຂ້າງຈະປ່ອຍໆ ທ່ານອາຈານ ອັນນີ້ແມ່ນຄຳເຫັນທາງຂ້ານ້ອຍເຈົ້າ. ຄັບ ຂອບອົກຂອບໃຈຫຼາຍໆ ທ່ານພົງສະຫຼຸບວ່າຈັ່ງໃດບາດນີ້ ສະຫຼຸບໃຫ້ພວກຂ້ານ້ອຍຟັງແດ່ ທ່ານມີຄວາມເຫັນຈັ່ງໃດ? ໂດຍອາຈານ ຂໍອະນຸຍາດສະແດງຄວາມເຫັນເນາະ ໂດຍ ເຖິງວ່າໂຕຂ້ານ້ອຍເອງຈະມີໂອກາດໄດ້ສຶກສາໃນຄຳວ່າທຸກ ບໍ່ວ່າຈະເປັນທຸກຂະເວທະນາເນາະ ເຮົາກໍສາມາດເວົ້າໄດ້ອາຈານວ່າ ທຸກກາຍ ທຸກທາງໃຈ ຫຍັງຕ່າງໆ ຫຼືວ່າຊິເປັນທຸກໃນອະລິຍະສັດ ທີ່ວ່າຈະເປັນສະພາບທຳທີ່ບໍ່ສາມາດຊົງຢູ່ໃນສະພາບໃດເລີຍເປັນທຸກ ແຕ່ວ່າໃນຄວາມເປັນຈິງແລ້ວກະຍັງເປັນໂຕຂ້ານ້ອຍເອງທີ່ວ່າທຸກ ເພາະວ່າໃນຂະນະໃນຊີວິດປະຈຳວັນ ຖ້າວ່າສິ່ງໃດບໍ່ເປັນໄປຕາມໃຈ ຕາມທີ່ວ່າຫວັງໄວ້ ມີຄວາມຕິດຂ້ອງໃນສິ່ງຕ່າງໆ ກໍເກີດຄວາມທຸກໃຈເນາະ ຫຼືວ່າຕໍ່ໃຫ້ເກີດຄວາມທຸກກາຍເນາະ ທັງໆທີ່ເຮົາບອກຕົວເອງຕອນທີ່ກຸສົນວິບາກອາດຈະໃຫ້ຜົນຕອນທີ່ຍັງປົກກະຕິດີ ບໍ່ໄດ້ເຈັບປ່ວຍຫຍັງ ກໍວ່າ ໂອ້ ຄວາມທຸກທາງກາຍກໍເປັນພຽງແຕ່ເວທະນາເນາະ ເປັນເຈຕະສິກຕ່າງໆ ແຕ່ພໍເກີດຄວາມທຸກກາຍອີ່ຫຼີ ເຈັບປ່ວຍ ເປັນໄຂ້ ເຈັບທ້ອງຫຍັງຕ່າງໆອີ່ຫຼີ ກໍບໍ່ໄດ້ມີແວັບໜຶ່ງເລີຍອາຈານ ທີ່ວ່າຊິໄປນຶກພິຈາລະນາລັກສະນະຂອງເວທະນາ ເພາະວ່າເປັນໂຕເຮົາທີ່ທຸກ ເປັນໂຕເຮົາທີ່ປະເຊີນກັບຄວາມທຸກ, ທຸກນີ້ເປັນຂອງເຮົາ, ທຸກນີ້ເປັນຂອງຄົນທີ່ວ່າເຮົາມີຄວາມຜູກພັນ, ມີຄວາມຮັກຫຍັງຕ່າງໆ ກໍເກີດຄວາມສັງເວດໃຈເດ້ອາຈານ ເພາະວ່າເຮົາຮູ້ເຂົ້າໃຈທຸກໃນໄນຍະຕ່າງໆ ຕາມທີ່ໄດ້ສຶກສາມາ, ແຕ່ກໍຄືເອື້ອຍແມວໄດ້ກ່າວໄປເນາະ, ແຕ່ວ່າໃນຊີວິດປະຈຳວັນອີ່ຫຼີກໍຍັງຫ່າງໄກອີ່ຫຼີ, ບໍ່ທັນເຫັນ ແທບຈະວ່າບໍ່ທັນເຫັນໂທດ ເຫັນໄພຂອງຄວາມຕິດຂ້ອງທີ່ນຳໃຫ້ເກີດຄວາມທຸກ ຫຼືວ່າບໍ່ທັນໄດ້ເຂົ້າໃກ້ຄວາມທຸກທີ່ເປັນຄວາມທຸກອີ່ຫຼີຂອງສະພາບທຳ. ໂດຍ ກໍຕ້ອງໄດ້ພິຈາລະນາຟັງທຳຕໍ່ໆໄປເນາະ. ໂດຍ ກໍຈະມີປະມານນີ້ລະອາຈານ. ໂດຍ ສາທຸ. ທ່ານຄຸຈິເຂົ້າມາແລ້ວ ຊິມີຄວາມຄິດເຫັນຈັ່ງໃດກ່ຽວກັບເລື່ອງທຸກບໍ່? ຄັນມີກໍເວົ້າສູ່ໝູ່ເຮົາຟັງແດ່ ວ່າທ່ານເຫັນວ່າຈັ່ງໃດ? ຂໍໂອກາດທ່ານອາຈານ ຂໍຟັງກ່ອນຄັບອາຈານ ພໍດີເຮົາກໍເພິ່ງໄປຖວາຍອັນນັ້ນຄູບາມາ ມື້ນີ້ມີງານຢູ່ໃນໝູ່ບ້ານນະຄັບ ພໍດີມາຫາລູກຄ້າຄັບ. ໂອ້ ດີເນາະ ໄປເຮັດບຸນເລື້ອຍເລີຍ ໄປຖວາຍອັນນັ້ນອັນນີ້ ໄປປົນນິບັດຄູບາອາຈານ. ໂອ້ຍ ດີຫຼາຍ ອະນຸໂມທະນານຳ. ກໍວ່າຊັ້ນ ຂ້ານ້ອຍຊິຂໍອະນຸຍາດຄຸຍກັບທ່ານພົງແດ່ເດີ ອັນທີ່ເວົ້າມາທັງໝົດກ່ຽວກັບທຸກ ອັນທີ່ເປັນທຸກລາຍລະອຽດຕ່າງໆ ລຽກວ່າທຸກເບັດເຕີເລັດ ທຸກເບັດເຕີເລັດ ຊິເປັນອັນທຸກຈາກໃນຊີວິດປະຈຳວັນ ໃນຄວາມຫິວ ຄວາມກະຫາຍ ຄວາມຮ້ອນ ຄວາມເຢັນ ອັນທີ່ເຮົາເວົ້າກັນມາທັງໝົດນະ ຄວາມເຈັບ ຄວາມປ່ວຍ ຫຼືວ່າອັນເຂົ້າຫ້ອງນ້ຳ ອຸດຈາລະປັດສະວະກໍເປັນໄປ ອັນກໍເປັນທຸກໝົດນັ້ນແຫຼະ. ທຸກໃນການທຳມາຫາກິນ ໃນການລ້ຽງຊີບ ທຸກທີ່ມານຳອັນລາບ ມານຳຍົດ ມານຳສຸກ ມານຳສັນລະເສີນ ກໍມີທຸກມານຳກັນ ກໍເປັນທຸກ ທະເລາະເບາະແວ້ງກັນກໍເປັນທຸກ. ໃນຊີວິດປະຈຳວັນເຮົາກໍພໍ້ແຕ່ທຸກ ອັນທຸກທີ່ເຮົາເວົ້າກັນວ່າເປັນສະພາບທີ່ເປັນອີ່ຫຼີ ເປັນຂອງຈິງ ເອີ້ນວ່າສະພາວະທຸກ. ຄວາມເກີດ ຄວາມແກ່ ຄວາມຕາຍກໍເປັນທຸກ ທຸກທັງໝົດ ເພິ່ນກໍບອກວ່າໂຮມລົງໃນໝ່ອງນີ້ ໃນໂຕເຮົານີ້ ໃນຂັນຫ້າ ຄືຮູບກັບນາມນີ້ແຫຼະ ແຍກອອກໄປກໍເປັນຮູບຂັນ ຄວາມຮູ້ສຶກກໍເປັນເວທະນາຂັນ ຄວາມຈຳກໍເປັນສັນຍາຂັນ ການປຸງແຕ່ງຈິດໃຫ້ຮັກໃຫ້ຊັງເປັນໄປຕ່າງໆ ເອີ້ນວ່າສັງຂາລະຂັນ. ວິນຍານະຂັນກໍຄືສະພາບເຫັນ ສະພາບໄດ້ຍິນ ສະພາບໄດ້ກິ່ນ ສະພາບຮູ້ລົດ ຮູ້ສິ່ງທີ່ມາກະທົບສຳຜັດທາງກາຍ ກໍນຶກຄິດທາງໃຈ ເອີ້ນວ່າຈິດ ແປວ່າສະພາບຮູ້ອາລົມ. ລວມລົງແລ້ວກໍເປັນຮູບກັບນາມ ຢູ່ໃສລະກໍຢູ່ໂຕເຮົານີ້ແຫຼະ ເປັນໄປຕອນໃດລະກໍເປັນໄປ ທັງເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ເບິດມື້ເບິດເວັນກໍຢູ່ໂຕເຮົານີ້ແຫຼະ. ຕົກລົງວ່າເຮົາເວົ້າກັນມາທຸກຕັ້ງແຕ່ມື້ວັນເສົາທີ່ແລ້ວ ຄືວ່າທຸກທີ່ເຮົາໄດ້ຍິນມາ ສຶກສາເຮົາຮຽນມາ ທັງຫຼາຍທັງປວງເຫຼົ່ານັ້ນນີ້ ໂຮມລົງຢ່າງດຽວເດ້ ເພິ່ນແຈກແຈງໃຫ້ເຫັນຊື່ໆ ວ່າມີຫຼາຍປະເພດ ຈັ່ງຊັ້ນຈັ່ງຊີ້ຈັ່ງຊັ້ນ ໃຫ້ເຮົາໄດ້ເຫັນມັນຫຼາກມັນຫຼາຍໄປ. ແຕ່ວ່າທັງຫຼາຍທັງປວງໃນພົມໂລກນີ້ ຫຼືວ່າໂລກອັນເທວະໂລກ ພົມມະໂລກກໍຕາມ ມັນໂຮມລົງຢູ່ໝ່ອງດຽວເດ້ ໂຮມລົງຢູ່ຄຳວ່າທຸກ. ບໍ່ມີຫຍັງທີ່ບໍ່ເປັນທຸກ ມັນເປັນສະພາວະທີ່ເປັນແທ້ອີ່ຫຼີ ເປັນຈັ່ງຊີ້ ຄືມີແຕ່ທຸກ ມີແຕ່ທຸກເທົ່ານັ້ນລະເກີດຂຶ້ນ ມີແຕ່ທຸກເທົ່ານັ້ນລະປ່ຽນໄປຈາກເກົ່າ ມີແຕ່ທຸກນັ້ນແຫຼະທີ່ດັບ ຄືບໍ່ເຫຼືອຢູ່. ແມ່ນອັນໝູ່ເຈົ້າຊິຮູ້ກໍຕາມ ທ່ານທັງຫຼາຍທີ່ຮູ້ກໍຕາມ ຫຼືທ່ານທັງຫຼາຍຊິບໍ່ຮູ້ກໍຕາມ ຂ້ານ້ອຍຮູ້ກໍຕາມ ບໍ່ຮູ້ກໍຕາມ ບໍ່ກ່ຽວ ກ່ຽວຢ່າງດຽວວ່າເປັນທຸກ. ເປັນຫຍັງຈຶ່ງເປັນທຸກ? ອັນນີ້ເຮົາກໍຕ້ອງມາຊ່ອຍກັນພິຈາລະນາເດ້. ພະພຸດທະເຈົ້າເພິ່ນວ່າມີແຕ່ທຸກ ເພິ່ນບໍ່ໄດ້ບອກວ່າມີແຕ່ສຸກເດ້ ຫຼືບໍ່ໄດ້ບອກວ່າມີຕັ້ງແຕ່ແນວທ່ຽງເດ້ ມີແຕ່ເປັນຂອງເຈົ້າ ເປັນຂອງຂ້ອຍ ເປັນອັດຕາຕົວຕົນຂອງເຈົ້າຂອງຂ້ອຍ ເພິ່ນບໍ່ໄດ້ວ່າຈັ່ງຊັ້ນເດ້. ເພິ່ນວ່າທັງຫຼາຍທັງປວງ ອັນທີ່ເຮົາຍຶດໝັ້ນຖືໝັ້ນວ່າເປັນຕາຂອງເຮົາ ຫູຂອງເຮົາ ດັງຂອງເຮົາ ດັງພາສາອັນລາວເພິ່ນເອີ້ນວ່າດັງ ພາສາອັນທາງໄທເຮົາ ພາສາທົ່ວໆໄປທີ່ຄຸຍກັນນັ້ນ ຄຳວ່າດັງແປວ່າຈະມູກ ດັງກໍດີ ລີ້ນກໍດີ ກາຍກໍດີ ໃຈກໍດີ ທີ່ເປັນໄປຢູ່ທຸກໆຂະນະໃນຊີວິດປະຈຳວັນນີ້ ເປັນທຸກທັງສິ້ນເດ້ ຄືທຸກທຸກຢ່າງເດ້ ບໍ່ຕ້ອງໄປເວົ້າເຖິງລູກເຈົ້າ ຜົວເຈົ້າ ເມຍເຈົ້າ ຫຼືວ່າພໍ່ແມ່ພີ່ນ້ອງເຈົ້າ ລູກຫຼານຊິເດນສູ່ເຈົ້າ ເຈົ້າຊິເວົ້າກໍເວົ້າໄປ ເຈົ້າຢາກໃຫ້ເຂົາເຈົ້າເປັນຈັ່ງຊີ້ ເຂົາບໍ່ເປັນຈັ່ງຊີ້ ຫຼືວ່າໃຫ້ເຂົາເປັນຕາມທີ່ເຈົ້າເວົ້າ ເຈົ້າປາດຖະໜາ ເຈົ້າຢາກໃຫ້ເຂົາເຈົ້າເປັນຈັ່ງຊັ້ນ ກໍເປັນໄປຄືເຈົ້າຢາກ ກໍຄືເຈົ້າປາດຖະໜາ ຫຼືບໍ່ເປັນໄປກໍຕາມ ທັງຫຼາຍທັງປວງ ທັງທີ່ເປັນບໍ່ເປັນກໍຕາມ ມີຢ່າງດຽວກັນເທົ່ານັ້ນ ໂຮມລົງອັນດຽວ ໂຮມລົງຢູ່ຄຳວ່າທຸກ. ເພິ່ນບອກອະເດ້ ພະພຸດທະເຈົ້າເພິ່ນຕັດໄວ້ໄດ້ວ່າ ມີແຕ່ທຸກເທົ່ານັ້ນເດີທີ່ເກີດຂຶ້ນ, ມີແຕ່ທຸກເທົ່ານັ້ນເດີທີ່ຕັ້ງຢູ່ດຽວນີ້, ມີແຕ່ທຸກເທົ່ານັ້ນເດີທີ່ດັບໄປ. ນອກຈາກທຸກແລ້ວບໍ່ມີຫຍັງເກີດ, ນອກຈາກທຸກແລ້ວບໍ່ມີຫຍັງອັນແປປ່ຽນໄປ, ນອກຈາກທຸກນັ້ນນະບໍ່ມີຫຍັງທີ່ດັບ. ພວກເຮົາສາທະຍາຍກັນໄປ ກໍສາທະຍາຍກັນໄປວ່າເຮົາຢາກໃຫ້ຜູ້ນັ້ນເປັນຈັ່ງຊັ້ນຈັ່ງຊີ້, ຢາກໃຫ້ເຮົາໄດ້ຈັ່ງຊັ້ນຈັ່ງຊີ້, ກໍສາທະຍາຍໄປ, ຄິດໄປ, ຄິດດ້ວຍຄວາມຕິດຂ້ອງຕ້ອງການ. ເພາະອີ່ຫຍັງຮູ້ບໍ່? ທ່ານພົງວ່າເພາະອີ່ຫຍັງຈຶ່ງເປັນຈັ່ງຊັ້ນ? ຢາກໃຫ້ມີເຈົ້າມີຂ້ອຍ ມີຈັ່ງຊັ້ນຈັ່ງຊີ້ ໃຫ້ໄດ້ຕາມນັ້ນຕາມນີ້, ຄັນບໍ່ໄດ້ຂ້ອຍກໍທຸກ, ຄັນໄດ້ຂ້ອຍກໍສຸກ. ແມ່ນຄວາມທຸກຄວາມສຸກນັ້ນກໍທຸກຄືກັນ. ທ່ານພົງລອງພິຈາລະນາເບິ່ງວ່າ ເພິ່ນເປັນຫຍັງຈັ່ງ ພະພຸດທະເຈົ້າເປັນຫຍັງຈັ່ງວ່າມີແຕ່ທຸກເບິດຫັ້ນນີ້. ເອົາ ແມ່ນໄດ້ຕາມທີ່ອັນເຈົ້າຕ້ອງການ, ລູກເຈົ້າໄດ້ເວົ້າໄປແລ້ວ ເຂົາກໍເຊື່ອຟັງ ເຂົາເຮັດຕາມເຈົ້າກໍດີໃຈ, ເພິ່ນກໍວ່າເປັນທຸກຫັ້ນນີ້. ເອົາ ແຕ່ວ່າເຮົາດີໃຈເດ້ ເຮົາເປັນສຸກເດ້. ໂອ້ ລູກເຮົາ ຜົວເຮົາ ເມຍເຮົາ ເຂົາເຮັດຕາມທີ່ເຮົາເວົ້າ, ໂອ້ ເປັນສຸກຕົວນີ້. ອັນນີ້ພວກເຮົາຄິດຈັ່ງຊັ້ນເດ້, ຍຶດໝັ້ນຖືໝັ້ນຈັ່ງຊັ້ນ. ແຕ່ວ່າພະພຸດທະເຈົ້າເພິ່ນບໍ່ໄດ້ວ່າຈັ່ງຊັ້ນເດ້. ເພິ່ນວ່າ ໂອ້ຍ ມັນເປັນທຸກເດີ ໝູ່ເຈົ້າທັງຫຼາຍ, ບໍ່ມີສຸກດອກ ເພິ່ນວ່າ. ອັນນີ້ ອັນ ຂ້ານ້ອຍຢາກຊິຖາມທ່ານພົງແດ່ວ່າ ເປັນຫຍັງຈັ່ງເປັນຈັ່ງຊັ້ນ? ເປັນຫຍັງເພິ່ນຈັ່ງວ່າເປັນທຸກຫັ້ນນີ້? ໂດຍອາຈານ ທີ່ວ່າທຸກສິ່ງທຸກຢ່າງເປັນທຸກ ໃນຄວາມຄິດຂອງຂ້ານ້ອຍ ຕາມທີ່ຂ້ານ້ອຍເຂົ້າໃຈ ກໍເພາະວ່າຍ້ອນເຮົາຍັງບໍ່ທັນເຂົ້າໃຈສະພາບທຳຕາມຄວາມເປັນຈິງເນາະ ວ່າ ແລະ ເກີດດັບ ເກີດດັບຢູ່ທຸກໆຂະນະ ແລະກະປ່ຽນແປງໄປ ບໍ່ສາມາດຊົງຢູ່ໃນສະພາບເກົ່າໄດ້ເນາະ. ທີ່ວ່າຄວາມດີໃຈກໍເປັນທຸກ ກໍຍ້ອນວ່າຄວາມດີໃຈເກີດຂຶ້ນ ແລະ ແນ່ນອນກໍຕ້ອງດັບໄປ. ເຮົາເອງບໍ່ສາມາດທີ່ຈະດີໃຈ ປາບປື້ມປີຕິໃຈໄປໄດ້ຕະຫຼອດ. ຄວາມດີໃຈກໍເປັນພຽງລັກສະນະຂອງສະພາບທຳມະເນາະ ທີ່ເກີດຂຶ້ນ ຕັ້ງຢູ່ ແລະກໍຕ້ອງດັບໄປ, ບໍ່ສາມາດຊົງສະພາບໄວ້ໄດ້. ຢາກໃຫ້ດີໃຈໄປຕະຫຼອດກໍເປັນໄປບໍ່ໄດ້. ຄວາມທຸກໃຈກໍຈະຕ້ອງວຽນມາເປັນເລື່ອງປົກກະຕິເນາະ. ໂດຍຍົກຕົວຢ່າງໃນການໃຊ້ຊີວິດປະຈຳວັນເນາະ, ເຮົາຢາກໃຫ້ສຸຂະພາບຂອງເຮົາແຂງແຮງດີໄປຕະຫຼອດ, ບໍ່ວ່າຊິພະຍາຍາມຮັກສາສຸຂະພາບແບບໃດ, ແຕ່ວ່າດ້ວຍການໃຫ້ຜົນຂອງກຸສົນວິບາກ ແລະ ອະກຸສົນວິບາກ ທີ່ວ່າເຮົາໄດ້ກະທຳມານັບພົບນັບຊາດບໍ່ສິ້ນສຸດເນາະ, ກໍຍ່ອມປາສະຈາກບໍ່ໄດ້ວ່າທີ່ຈະຕ້ອງປະສົບພົບເຈີກັບພະຍາດ, ຄວາມເຈັບປ່ວຍຕ່າງໆ ຫຼືວ່າຄວາມບໍ່ສະບາຍກາຍ ບໍ່ສະບາຍໃຈທັງຫຼາຍ, ເຊິ່ງຈະໃຫ້ຜົນຕາມສິ່ງທີ່ເຮົາໄດ້ກະທຳມາ. ເພາະສະນັ້ນກໍເປັນເລື່ອງທີ່ແນ່ນອນວ່າ ຢາກຈະໃຫ້ສຸກກາຍສຸກໃຈໄປຕະຫຼອດກໍຍ່ອມເປັນໄປບໍ່ໄດ້, ເພາະວ່າທຸກຢ່າງກໍຈະຕ້ອງດັບໄປ, ບໍ່ສາມາດຊົງສະພາບໄດ້. ກໍເລີຍລົງມາໃນທີ່ອາຈານໄດ້ກ່າວໄວ້ເບື້ອງຕົ້ນເນາະ ທີ່ວ່າຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ ນີ້ກໍເປັນທຸກ ໂດຍສະພາບທີ່ເກີດຂຶ້ນ ແລ້ວກໍດັບໄປທັນທີ ແລ້ວກໍເກີດ ແລ້ວກໍດັບໃໝ່ ບໍ່ສາມາດຊົງສະພາບໄວ້ໄດ້. ໂດຍປະມານນີ້ອາຈານ. ຄຳວ່າເປັນທຸກ ທ່ານພົງຊິຮູ້ກໍຕາມ ບໍ່ຮູ້ກໍຕາມນີ້ ມັນຊິເປັນຄວາມຈິງຈັ່ງຊີ້ຕະຫຼອດໄປບໍ່? ໂດຍ ເປັນຄວາມຈິງແບບນີ້ໄປຕະຫຼອດ, ບໍ່ວ່າຈະເປັນພົບໃດ ຊາດໃດ ພູມໃດ ກໍທຸກກໍຈະເປັນສະພາບທຸກ. ສະເພາະທ່ານພົງບໍ່ ຫຼືວ່າຄົນໃນໂລກນີ້ທັງໝົດ ທັງຜູ້ຍິງຜູ້ຊາຍ ທັງໃຜກໍແລ້ວແຕ່ ມີຖານະຄວາມເປັນຢູ່ຈັ່ງໃດກໍຕາມ ອັນທີ່ທຳມາຫາລ້ຽງຊີບຈັ່ງໃດກໍຕາມ ທີ່ເປັນໃນຖານະເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເປັນລູກເປັນຫຼານ ເປັນຜູ້ໃດກໍຕາມ ຫຼືເປັນເທວະດາກໍຕາມ ມາເກີດໃນອະບາຍກໍຕາມ ເປັນສັດຕິລະສານ ເປັນເປດ ເປັນອະສຸລະກາຍ ສັດນະລົກກໍຕາມ ຫຼືເປັນເທວະດາກໍຕາມ ເປັນພົມກໍຕາມ ມີຕັ້ງແຕ່ເປັນທຸກທັງນັ້ນເດ້ ແມ່ນບໍ່? ແມ່ນ ທ່ານອາຈານ ເປັນຄວາມຈິງ ອັນນີ້ເປັນຄວາມຈິງທີ່ຜູ້ໃດກໍປະຕິເສດບໍ່ໄດ້ ແມ່ນບໍ່? ໂດຍ ທ່ານອາຈານ ຖືກຕ້ອງແລ້ວ. ຊິມີທ່ານພົງໃນໂລກນີ້ກໍດີ ຊິມີຂ້ານ້ອຍໃນໂລກນີ້ກໍດີ ຫຼືບໍ່ມີກໍຕາມ ແມ່ນບໍ່ມີອັນທ່ານທັງຫຼາຍທີ່ຟັງຢູ່ນີ້ກໍຕາມ ຫຼືວ່າມີກໍຕາມ ສະພາບທີ່ເປັນອີ່ຫຼີນີ້ ເປັນຂອງແທ້ນີ້ ຄືເປັນທຸກເດ້ ແມ່ນບໍ່? ໂດຍ ທ່ານອາຈານ. ທ່ານຊິດີໃຈ ທ່ານໄດ້ເສຍໃຈ ທ່ານໄດ້ສົມຫວັງຜິດຫວັງກໍຕາມ ໂດຍປະການທັງປວງທີ່ເຮົາເວົ້າມາ ມີທຸກຫຼາກຫຼາຍ ທັງອັນທຸກແທ້ໆ ຄວາມເກີດ ຄວາມແກ່ ຄວາມຕາຍ ຫຼືວ່າໂດຍທຸກບໍລິວານທັງຫຼາຍທັງປວງ ອັນທີ່ເຮົາເວົ້າກັນໄປ ອັນພັນລະນາກັນໄປຈົນເມື່ອຍອ້ອຍມ້ອຍນີ້ກໍຕາມນີ້ ລວມລົງຢ່າງດຽວມີແຕ່ທຸກເທົ່ານັ້ນແຫຼະ ແມ່ນບໍ່? ຖືກຕ້ອງທີ່ສຸດເລີຍອາຈານ. ຄັນບໍ່ມີທ່ານພົງໃນໂລກນີ້ນີ້ ສະພາບທີ່ເປັນທຸກນີ້ມີບໍ່? ຖ້າບໍ່ມີໂຕຂ້ານ້ອຍໃນໂລກນີ້ກໍບໍ່ມີຄວາມທຸກອາຈານ. ບັດທີນີ້ເຮົາເວົ້າກັນແລ້ວມື້ກີ້ນີ້ວ່າ ຊິມີທ່ານພົງກໍຕາມ ບໍ່ມີທ່ານພົງກໍຕາມ ມີຂ້ານ້ອຍຫຼືບໍ່ມີຂ້ານ້ອຍກໍຕາມ ຫຼືວ່າຜູ້ໃດກໍຕາມ ຄວາມຈິງຈັ່ງຊີ້ໃນໂລກນີ້ມັນຕ້ອງເປັນແນວນີ້ແມ່ນບໍ່? ແມ່ນໆໆ ທ່ານອາຈານ. ໂດຍ ບໍ່ວ່າຊິມີຂ້ານ້ອຍ ຫຼືມີໂຕຂ້ານ້ອຍ ບໍ່ມີໂຕຂ້ານ້ອຍ ຄວາມທຸກກໍຍັງເປັນຄວາມທຸກຢູ່ຄືເກົ່າ. ໂດຍ. ຕອນນີ້ທ່ານພົງກໍບໍ່ມີເດ້ ຂ້ານ້ອຍກໍບໍ່ມີເດ້ ຜູ້ໃດຜູ້ໃດກໍບໍ່ມີເດ້ ແມ່ນບໍ່? ແມ່ນ ທ່ານອາຈານ ແມ່ນ. ສ່ຳວ່າແມ່ນທ່ານພົງຊິມີ ຫຼືວ່າຂ້ານ້ອຍຊິມີກໍຕາມ ຕອນນີ້ ຫຼືວ່າບໍ່ມີກໍຕາມ ສະຫຼຸບລວມກັນວ່າຕອນນີ້ບໍ່ມີດອກ ໂດຍຄວາມເປັນຈິງເປັນຈັ່ງຊັ້ນແມ່ນບໍ່? ໂດຍຄວາມເປັນຈິງແລ້ວບໍ່ມີໃຜ ບໍ່ມີຜູ້ໃດ ບໍ່ມີສິ່ງໃດສິ່ງໜຶ່ງ. ໂດຍ. ແມ່ນທ່ານພົງຊິໄດ້ຍິນຂ້ານ້ອຍເວົ້າຢູ່ນີ້ ທ່ານພົງກໍໄດ້ຍິນ ໄດ້ຍິນແລ້ວນີ້ ມັນຍັງຄືເກົ່າບໍ່? ບໍ່ຍັງຄືເກົ່າ ທ່ານອາຈານ. ບັດທີນີ້ຄັນແມ່ນເຫັນ ເຫັນຍັງຄືເກົ່າບໍ່? ເຫັນບໍ່ຍັງຄືເກົ່າ ແຕ່ຍັງບໍ່ທັນສາມາດເຂົ້າໃຈໄດ້ແບບນັ້ນ ທ່ານອາຈານ ເພາະຍັງມີຄວາມຍຶດຖືຢູ່ ອາຈານ. ອັນທ່ານພົງທີ່ເຂົ້າໃຈຫຼືບໍ່ເຂົ້າໃຈກໍຕາມ ອັນຄວາມເຂົ້າໃຈອັນນັ້ນຫຼືບໍ່ເຂົ້າໃຈອັນນັ້ນ ຍັງຄືເກົ່າບໍ່? ບໍ່ຍັງຄືເກົ່າ ທ່ານອາຈານ. ເກີດແລ້ວຕ້ອງດັບ. ເປັນຫຍັງ? ເກີດແລ້ວຕ້ອງດັບ. ຄັນເກີດດັບອັນນັ້ນ ສະພາວະທີ່ເປັນທຸກ ເປັນຄວາມຈິງ ກໍຄືສະພາບທີ່ບໍ່ຍັງຄືເກົ່າ ແມ່ນບໍ່? ໂດຍ ທ່ານອາຈານ. ອັນທີ່ບໍ່ຍັງຢູ່ຄືເກົ່ານີ້ ເພາະອີ່ຫຍັງມັນຈັ່ງຍັງບໍ່ຍັງຄືເກົ່າ? ເພາະວ່າດັບໄປແລ້ວ ທ່ານອາຈານ ບໍ່ຍັງຢູ່ຄືເກົ່າ. ກ່ອນທີ່ດັບໄປແລ້ວ ມັນຕ້ອງເກີດຂຶ້ນຊະກ່ອນແມ່ນບໍ່? ໂດຍ ທ່ານອາຈານ. ບັດທີນີ້ກ່ອນທີ່ມັນຊິດັບນະ ມັນຕ້ອງຕັ້ງຢູ່ແມ່ນບໍ່? ໂດຍ. ບັດທີນີ້ໃນລະຫວ່າງທີ່ມັນເກີດຂຶ້ນບໍ່ທັນດັບ ແລ້ວກະມາຮອດກ່ອນທີ່ດັບນີ້ ເພິ່ນເອີ້ນວ່າມັນດຳລົງຢູ່ນັ້ນນີ້ ເພິ່ນເອີ້ນວ່າມັນເປັນສະພາບທີ່ປ່ຽນໄປຈາກເກົ່າແມ່ນບໍ່? ໂດຍ ເປັນສະພາບທີ່ປ່ຽນໄປ. ປ່ຽນໄປ. ຄຳວ່າປ່ຽນໄປຈາກເກົ່ານີ້ໝາຍຄວາມວ່າຈັ່ງໃດ? ບໍ່ສາມາດຊົງຢູ່ໃນສະພາບເກົ່າໄດ້ ທ່ານອາຈານ. ຖືກແລ້ວ ແຕ່ວ່າອັນນີ້ຂ້ານ້ອຍຊິບອກມາຈໍ້ໆໃກ້ໆວ່າ ມັນບໍ່ແມ່ນສະພາບທີ່ເກີດຂຶ້ນເດ້ ແມ່ນບໍ່? ອໍ ໝາຍເຖິງວ່າສະພາບທີ່ປ່ຽນແປງ ຕອນທີ່ປ່ຽນແປງບໍ່ແມ່ນຕອນເກີດ. ໂດຍ. ນັ້ນລະ ບໍ່ແມ່ນຕອນເກີດ ເພາະວ່າໄດ້ຍິນຂ້ານ້ອຍເວົ້ານີ້ ໄດ້ຍິນສຽງນີ້ມັນເກີດຂຶ້ນແລ້ວແມ່ນບໍ່? ເກີດຂຶ້ນແລ້ວ ໂດຍອາຈານ. ບັດທີນີ້ຂະນະທີ່ມັນເກີດຂຶ້ນນັ້ນນີ້ ມັນຕ້ອງດັບໄປກ່ອນເດ້ ໃນສ່ວນການເກີດນະ ແມ່ນບໍ່ລະ? ບັດທີນີ້ມັນກໍຕ້ອງ ຂະນະທີ່ມັນດຳລົງຢູ່ ຍັງຢູ່ ເອີ້ນວ່າທິຕິຂະນະ ຂະນະດຳລົງຢູ່ ບໍ່ແມ່ນຂະນະທີ່ເກີດແມ່ນບໍ່? ເປັນຄົນລະຂະນະ ໂດຍອາຈານ. ເປັນຄົນລະ ມັນເປັນຂະນະນ້ອຍໆ ຂະນະນ້ອຍໆ ເພິ່ນເອີ້ນວ່າອະນຸຂະນະ. ອັນໄດ້ຍິນຂ້ານ້ອຍເວົ້ານີ້ ການໄດ້ຍິນນັ້ນເກີດຂຶ້ນແລ້ວກໍດັບໄປ ອັນນີ້ບໍ່ເຫຼືອຢູ່ ກໍຕາມທີ່ທ່ານພົງເວົ້ານັ້ນນະ. ແຕ່ວ່າຄັນແບ່ງເປັນອັນຂະນະນ້ອຍໆ ເພິ່ນເອີ້ນວ່າອະນຸຂະນະ ຄືຂະນະທີ່ເກີດຂຶ້ນ ຂະນະທີ່ຕັ້ງຢູ່ບໍ່ທັນດັບ ແລ້ວກໍຂະນະທີ່ດັບ. ຕອນນີ້ເຮົາມາແຍກນ້ອຍໆຈັ່ງຊີ້ ຂະນະທີ່ເກີດຂຶ້ນນັ້ນນີ້ ມັນບໍ່ແມ່ນຂະນະທີ່ປ່ຽນແປງໄປແມ່ນບໍ່? ເປັນຄົນລະຂະນະກັນອາຈານ. ຂະນະທີ່ປ່ຽນແປງໄປບໍ່ແມ່ນຂະນະທີ່ເກີດແມ່ນບໍ່? ບໍ່ແມ່ນຂະນະດຽວກັນ ໂດຍ. ບັດທີນີ້ ຂະນະທີ່ມັນດັບກໍບໍ່ແມ່ນຂະນະທີ່ເກີດ ຫຼືຂະນະທີ່ອັນປ່ຽນແປງໄປແມ່ນບໍ່? ໂດຍ ເປັນຄົນລະຂະນະກັນ. ເຮົາເວົ້າໄດ້ຍິນແລ້ວເກີດດັບ ແຕ່ວ່າຊ່ວງທີ່ໄດ້ຍິນທີ່ເກີດຂຶ້ນ ແລ້ວກໍມາສູ່ອັນຊ່ວງທີ່ອັນມັນດັບນີ້ ຊ່ວງກາງນີ້ ມັນປ່ຽນໄປລະເດ້ ປ່ຽນໄປຈາກການເກີດ ແລ້ວກໍບໍ່ທັນດັບ. ພໍດັບປຸບນີ້ກໍໝາຍຄວາມວ່າບໍ່ເຫຼືອຢູ່ທັງສາມອະນຸຂະນະນະ. ພໍດັບປຸບນີ້ກໍໝາຍຄວາມວ່າເກີດຂຶ້ນກໍດັບໄປແລ້ວ ການປ່ຽນແປງໄປຈາກການເກີດນັ້ນກໍດັບໄປແລ້ວ ແລ້ວກໍດັບເອງ ມັນກໍດັບໄປແລ້ວ ຄືໄດ້ຍິນນະ. ຄັນມັນດັບໄປແລ້ວນີ້ ມັນຊິຍັງຄືເກົ່າບໍ່? ບໍ່ຍັງຢູ່ຄືເກົ່າ ທ່ານອາຈານ. ການທີ່ມັນບໍ່ຍັງຢູ່ຄືເກົ່ານີ້ ເພາະວ່າມັນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່ ແມ່ນບໍ່? ໂດຍ. ສະພາບທີ່ມັນບໍ່ຍັງຄືເກົ່າ ເພິ່ນເອີ້ນວ່າທຸກ. ທຸກແປວ່າສິ່ງທີ່ປ່ຽນແປງໄປຈາກເກົ່າ. ເພາະຫຍັງ? ເພາະວ່າມັນຖືກບີບຄັ້ນບຽດບຽນ ບໍ່ໃຫ້ມັນຢູ່ຄືເກົ່າ. ເປັນຫຍັງເປັນຈັ່ງຊັ້ນ? ອີ່ຫຍັງມາບີບມາຄັ້ນ ມາບຽດມາບຽນມັນ ບໍ່ໃຫ້ມັນຢູ່ໝ່ອງເກົ່າ? ອີ່ຫຍັງມາບຽດມາບຽນມັນ ທ່ານພົງວ່າ? ແມ່ນຫຍັງມາບຽດມາບຽນທີ່ວ່າບໍ່ໃຫ້ຢູ່ຄືເກົ່າແມ່ນບໍ່ ທ່ານອາຈານ? ແມ່ນ. ຂ້ານ້ອຍຄິດວ່າເປັນຄວາມເປັນໄປຂອງຄວາມເປັນຈິງເຫຼົ່ານັ້ນທີ່ຕ້ອງເປັນແບບນັ້ນຢູ່ແລ້ວ. ຕໍ່ໃຫ້ບໍ່ວ່າຊິເປັນໂລກນີ້ໂລກໜ້າ ມັນກໍຈະຕ້ອງເປັນແບບນັ້ນຢູ່ແລ້ວ. ເອີ້ນວ່າທຳມະຊາດຂອງມັນບໍ່ ທ່ານອາຈານ? ກໍແມ່ນຢູ່ ເພິ່ນເອີ້ນວ່າສະພາບທຳມະຊາດຂອງມັນ ຫຼືວ່າເປັນຄວາມຈິງ ເພິ່ນເອີ້ນວ່າສະພາບທຳ ສະພາບຄວາມຈິງ. ຄວາມຈິງກໍຄືທຳມະ ທຳມະກໍຄືທຳມະຊາດ ຄວາມຈິງອັນນັ້ນແຫຼະ. ແຕ່ວ່າສິ່ງທີ່ມາບຽດບຽນມັນນະ ມາລັງແກມັນ ບໍ່ໃຫ້ມັນຢູ່ຄືເກົ່າ ເພາະການເກີດຂຶ້ນແລ້ວກໍດັບໄປແມ່ນບໍ່? ໂອ້ ໂດຍ ໂດຍ ແມ່ນ ແມ່ນການເກີດຂຶ້ນແລ້ວກໍດັບໄປ ໂດຍ. ອັນນັ້ນແຫຼະ ອັນນັ້ນລະ ອັນນັ້ນລະ ມາບຽດມາບຽນມັນ ມາແຊກມາແຊງມັນ ບໍ່ໃຫ້ມັນຢູ່ຄືເກົ່າ ເພາະວ່າມັນເກີດຂຶ້ນແລ້ວມັນກໍດັບ. ໄດ້ຍິນຂ້ານ້ອຍເວົ້ານີ້ກໍຄື ຄັນທີ່ຈະກະຈາຍໄປກໍວ່າເປັນນາມະຮູບ ຄັນຊິກະຈາຍໄປອີກກໍວ່າເປັນຂັນຫ້າ. ຮູບທີ່ເປັນທີ່ເກີດຂອງຈິດ ກໍຄືອັນກຸ່ມໜຶ່ງ ຄືເປັນຮູບທາງຫູນີ້ ມີຢູ່ 10 ຮູບປະສົມກັນເຂົ້າ ມາໂຮມກັນເຂົ້າ ເພິ່ນເອີ້ນວ່າທີ່ເກີດຂອງຈິດ. ພາສາບາລີເພິ່ນເອີ້ນວ່າອັນໂສຕະວັດຖຸ ມີຢູ່ 10 ຮູບ ກໍມີດິນ ມີນ້ຳ ມີລົມ ມີໄຟ ມີສີ ມີກິ່ນ ມີລົດ ມີໂອຊາ ມີໂສຕະປະສາທະຮູບ ແລ້ວກໍມີຊີວິດຕະຮູບ ເພິ່ນໂຮມກັນເຂົ້າເດ້ ເປັນອັນໜຶ່ງ ເປັນວັດຖຸ ເປັນທີ່ເກີດຂອງຈິດ ອັນເພິ່ນວ່າຮູບເດ້. ບັດນີ້ຮູບອັນນັ້ນເພິ່ນເກີດຂຶ້ນແລ້ວ ເພິ່ນກໍຍັງບໍ່ທັນດັບຫັ້ນນະ. ຕອນນັ້ນກໍມີອັນສະພາບຮູ້ທາງຫູ ສະພາບໄດ້ຍິນ ເພິ່ນເອີ້ນວ່າໂສຕະ ໂສຕະແປວ່າຫູ ໄດ້ຍິນແປວ່າວິນຍານ ເຮົາ ມາລວມກັນເຂົ້າ ກໍວ່າໂສຕະວິນຍານ ສະພາບຮູ້ສຽງທາງຫູ. ຕອນທີ່ອັນໂສຕະວິນຍານ ຄືສະພາບໄດ້ຍິນສຽງເກີດຂຶ້ນ ເພິ່ນກໍຊິມີຜັດສະເກີດນຳເດ້. ຄຳວ່າຜັດສະແປວ່າກະທົບ. ຜັດສະອັນນີ້ເພິ່ນເອີ້ນວ່າເປັນສິ່ງທີ່ເກີດຂຶ້ນກັບຈິດ, ສິ່ງທີ່ເກີດຂຶ້ນກັບຈິດ ພາສາບາລີເພິ່ນກໍເອີ້ນວ່າເຈຕະສິກ. ເຈຕະແປວ່າຈິດ, ສິກະແປວ່າສິ່ງທີ່ເກີດຂຶ້ນ ຫຼື ໂຮມຢູ່ ຫຼື ປະສົມຢູ່ ຮວມຢູ່ໃນກັບຈິດ. ຜັດສະເຈຕະສິກເພິ່ນເກີດຂຶ້ນກັບອັນໂສຕະວິນຍານເດ້ ຄືສະພາບໄດ້ຍິນ. ແລ້ວກໍມີເຈຕະສິກອື່ນເກີດນຳອີກຫົກອັນ, ມີເວທະນາ ຄວາມຮູ້ສຶກ, ມີຄວາມຈຳ, ແລ້ວກໍມີອັນເອກະຄະຕາເຈຕະສິກ, ແລ້ວກໍມີອັນມະນະສິກາລະເຈຕະສິກ, ແລ້ວກໍຊິມີອັນຊີວິຕິນທະລິຍະເຈຕະສິກ ຮັກສາຮູບອັນທີ່ມັນເກີດຂຶ້ນ ບໍ່ໃຫ້ມັນດັບ ໃຫ້ມັນຍັງຢູ່. ເອົາ ເຮົາມັນເຂົ້າເກົ້າຢ່າງນີ້ກໍບໍ່ຕ້ອງກັງວົນດອກ, ເຮົາເວົ້າໃຫ້ຟັງຊື່ໆ. ມັນເກີດ ເພິ່ນເອີ້ນວ່າສິ່ງທີ່ເກີດຂຶ້ນກັບຈິດ ກໍມີຜັດສະນັ້ນກະທົບສຽງເດ້, ສຽງທີ່ຂ້ານ້ອຍເວົ້າໄປນີ້ກະທົບ. ເອົາ ໂຮມມັນຂຶ້ນ ໂຮມມັນຂຶ້ນກໍໄດ້ຍິນສຽງ. ເມື່ອກີ້ເຮົາຄຸຍກັນວ່າ ການເກີດຂຶ້ນ ໃນຂະນະທີ່ເກີດຂຶ້ນກໍບໍ່ແມ່ນຂະນະທີ່ມັນປ່ຽນໄປ, ໃນຂະນະທີ່ມັນປ່ຽນໄປກໍບໍ່ແມ່ນຂະນະທີ່ດັບ, ແຕ່ວ່າເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ. ຄັນດັບນັ້ນກໍໝາຍຄວາມວ່າ ສາມອະນຸຂະນະ ຂະນະນ້ອຍໆນັ້ນບໍ່ເຫຼືອແລ້ວ. ອີຫຍັງລະດັບ? ກໍຄືຂັນຫ້ານັ້ນລະດັບ. ຮູບເປັນທີ່ເກີດຂອງຈິດ ກໍເປັນຮູບປະຂັນ, ເວທະນາຄວາມຮູ້ສຶກ, ສັນຍາຄວາມຈຳ ເປັນສັນຍາຂັນ, ເວທະນາຂັນ, ສິ່ງທີ່ປຸງແຕ່ງໃຫ້ເຮົາໄດ້ຍິນ ທີ່ເປັນເຈຕະສິກທີ່ມີຜັດສະ, ເຈຕະນາກໍດີ, ເອກະຄະຕາກໍດີ, ຊີວິຕິນທະລິຍະເຈຕະສິກກໍດີ, ມະນະສິກາລະເຈຕະສິກກໍດີ, ໄອ້ພວກນີ້ມັນປຸງແຕ່ງຈິດ, ເພິ່ນເອີ້ນວ່າສັງຂານ, ສັງຂານແປວ່າສິ່ງທີ່ປຸງແຕ່ງ. ໂສຕະວິນຍານຄືອັນຈິດໄດ້ຍິນ ກໍເປັນຂັນຫ້າເດ້, ມາໂຮມມັນເຂົ້າເກີດຂຶ້ນ ຫົວລົມ. ເພິ່ນກໍເລີຍເອີ້ນວ່າໄດ້ຍິນເທື່ອໜຶ່ງນີ້ກໍມີຂັນຫ້ານັ້ນແຫຼະເກີດຂຶ້ນ ຄືຮູບກັບນາມ. ຮູບປະຂັນມາລວມລົງເປັນອັນດຽວວ່າຮູບ, ສ່ວນເວທະນາ ສັນຍາ ສັງຂານ ວິນຍານ ອັນທີ່ຂ້ານ້ອຍເວົ້າ ອັນສີ່ອັນມາລວມລົງອີກເປັນໜຶ່ງ ກໍເປັນນາມມະຂັນ. ຄຳວ່ານາມມະຂັນແປວ່າອັນກອງນາມ, ຄຳວ່ານາມແປວ່າສະພາບຮູ້ອາລົມ. ສ່ວນວ່າກອງຮູບ ມັນຮູບບໍ່ຮູ້ອີຫຍັງ, ເຂົາເອີ້ນວ່າເປັນຮູບ ມັນກໍບໍ່ຮູ້, ເອີ້ນວ່າເປັນດິນ ນ້ຳ ລົມ ໄຟ ສີ ກິ່ນ ລົດ ໂອຊາ ມັນກໍບໍ່ຮູ້ເດ້. ເອີ້ນວ່າຮູບ, ຮູບແປວ່າສະພາບບໍ່ຮູ້ອາລົມ. ອັນນີ້ຂ້ານ້ອຍເວົ້າໃຫ້ຟັງຊື່ໆ. ບັດທີນີ້ອັນຄຳວ່າອັນຂັນ ຂັນຫ້າກໍດີ, ຂັນອັນນັ້ນແປວ່າກອງ, ແຕ່ວ່າໂດຍຄວາມໝາຍມັນແປວ່າອັນວ່າງເປົ່າຄືອາກາດ. ເພິ່ນເອີ້ນວ່າຮູບປະຂັນ ກໍໝາຍຄວາມວ່າຮູບມັນກໍວ່າງເປົ່າຄືອາກາດ, ເວທະນາຂັນ ກໍເວທະນາວ່າງເປົ່າຄືອາກາດ, ສັນຍາຂັນ ຄວາມຈຳກໍວ່າງເປົ່າຄືອາກາດ, ສັງຂາລະຂັນ ປຸງແຕ່ງຈິດແຕ່ງໃຈກໍວ່າງເປົ່າຄືອາກາດ, ວິນຍານະຂັນຄືສະພາບຮູ້ກໍວ່າງເປົ່າຄືອາກາດ. ຕົກລົງວ່າແຕ່ລະຂະນະນີ້ ອັນເຫັນກໍຕາມ ກໍຂັນຫ້ານັ້ນແຫຼະເກີດຂຶ້ນ, ກໍໝາຍຄວາມວ່າວ່າງເປົ່າຄືອາກາດທັງຫ້າຢ່າງນັ້ນແຫຼະ. ໄດ້ຍິນກໍຂັນຫ້າເກີດຂຶ້ນ ແລ້ວກໍວ່າງເປົ່າຄືອາກາດ, ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ກໍວ່າງເປົ່າຄືອາກາດ. ກໍຄືຂັນຫ້ານັ້ນແຫຼະ ເກີດຂຶ້ນແລ້ວກໍດັບ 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 ເບິດມື້ເບິດເວັນ ບໍ່ມີຫຍັງເຫຼືອຢູ່ຄືເກົ່າເດ້. ອັນບໍ່ເຫຼືອຢູ່ຄືເກົ່ານັ້ນແຫຼະ ເພິ່ນເອີ້ນວ່າທຸກ. ທຸກເຮົາແປວ່າອັນການບໍ່ສຳບາຍກາຍ ບໍ່ສຳບາຍໃຈນັ້ນກໍອີກຢ່າງໜຶ່ງ, ແຕ່ວ່າໂດຍສະພາບຄວາມບໍ່ສຳບາຍກາຍ ບໍ່ສຳບາຍໃຈນັ້ນກໍເປັນທຸກຄືກັນເດ້. ເພາະຫຍັງ? ເພາະວ່າເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ຍັງຄືເກົ່າ. ການທີ່ມັນບໍ່ຍັງຢູ່ຄືເກົ່າ ມັນແປປ່ຽນໄປຈາກເກົ່ານັ້ນນີ້ ເພິ່ນເອີ້ນວ່າສະພາບທີ່ບໍ່ຍັງຢູ່ຄືເກົ່າ ແປວ່າທຸກ. ພາສາບາລີເພິ່ນເອີ້ນວ່າທຸກຂະ. ເປັນຈັ່ງຊີ້ທັງໝົດ. ເປັນຫຍັງຈັ່ງເປັນຈັ່ງຊັ້ນ? ທີ່ເປັນຈັ່ງຊັ້ນກໍເພາະວ່າມັນເກີດຂຶ້ນ ນາມມະຮູບເກີດຂຶ້ນ ຂະນະໄດ້ຍິນເກີດຂຶ້ນ ເກີດຂຶ້ນແລ້ວກໍດັບ. ຄັນເກີດຂຶ້ນດັບໄປແລ້ວນີ້ ມັນຍັງຢູ່ຄືເກົ່າບໍ່? ບໍ່ຍັງ ທ່ານອາຈານ. ມັນເບິດໄປແລ້ວແມ່ນບໍ່? ໂດຍ ໝົດໄປແລ້ວ. ມັນຫາຍໄປແລ້ວແມ່ນບໍ່? ຫາຍໄປແລ້ວ ໂດຍ. ມັນສູນສິ້ນໄປແລ້ວແມ່ນບໍ່? ໂດຍ ສູນສິ້ນໄປແລ້ວ. ແລ້ວມັນຊິຍັງຄືເກົ່າບໍ່ລະ? ບໍ່ຍັງຢູ່ຄືເກົ່າ. ມັນກໍປ່ຽນໄປຈາກເກົ່າແມ່ນບໍ່? ໂດຍ ປ່ຽນແປງໄປຈາກເກົ່າ. ຄັນມັນປ່ຽນແປງໄປຈາກເກົ່າ ເພາະມັນເກີດຂຶ້ນແລ້ວກໍດັບ ອັນນັ້ນກໍສະແດງວ່າການໄດ້ຍິນກັບນາມມະຮູບອັນນັ້ນທີ່ເກີດຂຶ້ນນັ້ນ ຖືກບີບຄັ້ນບຽດບຽນ ຖືກລັງແກໂດຍການເກີດການດັບ ມັນຈັ່ງບໍ່ເຫຼືອຢູ່ແມ່ນບໍ່? ໂດຍ ຖືກບຽດບຽນບີບຄັ້ນໂດຍການເກີດດັບ ໂດຍ. ຄັນມັນບໍ່ເຫຼືອຢູ່ຈັ່ງຊັ້ນແລ້ວ ມັນບໍ່ຍັງຄືເກົ່າຈັ່ງຊັ້ນແລ້ວ ມັນຊິເປັນໂຕຕົນຂອງອັນທ່ານພົງບໍ່ ທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ? ບໍ່ເປັນໂຕຕົນຂອງຂ້ານ້ອຍເລີຍ. ແມ້ແຕ່ຂະນະທີ່ວ່ານ້ອຍທີ່ສຸດ ໄວທີ່ສຸດ ກໍຍັງຖືກບີບຄັ້ນບຽດບຽນໂດຍການເກີດດັບ ດັ່ງທີ່ອາຈານໄດ້ກ່າວ. ຂະນະທີ່ນ້ອຍທີ່ສຸດ ໄວທີ່ສຸດ ກໍຍັງຖືກບີບຄັ້ນ ແລ້ວບໍ່ສາມາດເປັນໂຕຂ້ານ້ອຍໄດ້ເລີຍ. ໂດຍ. ຄັນບໍ່ເປັນໂຕຂອງອັນທ່ານພົງໄດ້ແລ້ວນີ້ ເປັນໂຕຂອງຜູ້ອື່ນໄດ້ບໍ່? ບໍ່ເປັນໂຕຂອງໃຜໄດ້ເລີຍ ທ່ານອາຈານ. ຄັນວ່າຊັ້ນ ຊິເປັນໂຕຂອງລູກເຮົາ ເມຍເຮົາ ຜົວເຮົາ ພໍ່ເຮົາ ແມ່ເຮົາ ຫຼານເຫຼນເຮົາ ຄົນຊາດນັ້ນຊາດນີ້ ຫຼືວ່າຂອງເທວະດາ ຂອງສັດທັງຫຼາຍທັງຫຼາຍທັງປວງນີ້ ໄດ້ບໍ່? ບໍ່ໄດ້ເລີຍ ທ່ານອາຈານ. ຖ້າພິຈາລະນາ ໂດຍ. ທ່ານເວົ້າຕໍ່. ເຊີນ ໂດຍ ເຊີນ. ຂ້ານ້ອຍອະນຸໂມທະນານຳທ່ານອາຈານທີ່ໄດ້ຍົກເຖິງຄະນະທັງສາມຄະນະຫັ້ນນະ ໂດຍເປັນ ຂ້ານ້ອຍວ່າເປັນການພິຈາລະນາທີ່ດີອີ່ຫຼີວ່າ ຄະນະສາມຄະນະທີ່ວ່າເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ແລະ ແຕ່ລະຄະນະຍັງຖືກບີບຄັ້ນໂດຍການບຽດບຽນ ບໍ່ໃຫ້ ບໍ່ໄດ້ຊົງຢູ່ໃນສະພາບເກົ່າຫັ້ນນະ ໂດຍເປັນ ຂ້ານ້ອຍຟັງແລ້ວໜ້າອັດສະຈັນໃຈວ່າ ແມ້ແຕ່ຄະນະນ້ອຍໆກໍຍັງແບບຖືກບີບຄັ້ນແລ້ວ ແລ້ວເຮົາຍັງເຂົ້າໃຈວ່າເປັນໂຕຕົນ ເປັນຜູ້ນັ້ນຜູ້ນັ້ນຜູ້ນີ້ ທັງໆທີ່ຄວາມເປັນຈິງບໍ່ເປັນສິ່ງໃດສິ່ງໜຶ່ງໃດ ດ້ວຍການທີ່ວ່າຖືກບີບຄັ້ນຈາກການເກີດດັບນີ້ແຫຼະ. ໂດຍ ອັນທ່ານພົງຊິເຂົ້າໃຈຫຼືບໍ່ເຂົ້າໃຈນີ້ ມັນຍັງຢູ່ຄືເກົ່າບໍ່? ມັນຊິເປັນທຸກບໍ່? ບໍ່ຍັງຢູ່ຄືເກົ່າທ່ານອາຈານ. ເຂົ້າໃຈ ທ່ານພົງເຂົ້າໃຈກໍບໍ່ຍັງຢູ່ຄືເກົ່າແມ່ນບໍ່? ໂດຍ ບໍ່ຍັງຢູ່ຄືເກົ່າ. ເພາະອີ່ຫຍັງ? ເພາະຖືກບີບຄັ້ນຈາກການເກີດດັບ. ສົມມຸດວ່າທ່ານພົງບໍ່ເຂົ້າໃຈລະ ມັນຍັງຢູ່ຄືເກົ່າບໍ່? ຄວາມບໍ່ເຂົ້າໃຈກໍບໍ່ຍັງຢູ່ຄືເກົ່າ. ມັນເປັນທຸກບໍ່? ເປັນທຸກ. ໂດຍ ເປັນຫຍັງມັນຈັ່ງເປັນທຸກ? ເພາະວ່າເກີດແລ້ວກໍດັບທ່ານອາຈານ. ຕອນໃດ? ທຸກໆຂະນະເລີຍທ່ານອາຈານ. ເກີດຕອນໃດກໍເປັນຈັ່ງຊັ້ນແມ່ນບໍ່? ໂດຍ ຕອນນີ້ອີ່ຫຍັງເກີດ? ຕອນຂັນຫ້າ ທຸກໆສະພາບທຳມະທີ່ວ່າເກີດກໍຕ້ອງຕັ້ງຢູ່ ແລ້ວກໍຕ້ອງດັບໄປທັນທີເລີຍ. ຂັນຫ້າ ຕອນນີ້ມີຫຍັງຂັນຫ້າເກີດຂຶ້ນ? ຕອນນີ້ ຕົວຢ່າງທີ່ຂ້ານ້ອຍໄດ້ຍິນທ່ານອາຈານກໍເປັນຂັນຫ້າ ເກີດຂຶ້ນ ແລ້ວກໍຍັງຄືເກົ່າບໍ່? ບໍ່ຍັງຢູ່ຄືເກົ່າ. ໂດຍ ດັບໄປ. ອັນນັ້ນກໍຖືວ່າເປັນທຸກແມ່ນບໍ່? ເປັນທຸກ. ໂດຍ ອັນຂ້ານ້ອຍຖາມທ່ານພົງແລ້ວ ທ່ານພົງຄຶດ ຕອນທ່ານຄຶດນັ້ນຍັງຄືເກົ່າບໍ່? ບໍ່ຍັງຢູ່ຄືເກົ່າທ່ານອາຈານ. ຂ້ານ້ອຍຖາມອີກ ກໍໄດ້ຍິນອີກ ອັນຄຶດນັ້ນຍັງຢູ່ບໍ່? ບໍ່ຍັງຢູ່ ດັບໄປທຸກໆຂະນະ. ໜ້າອັດສະຈັນໃຈທີ່ວ່າທຸກໆຂະນະເປັນທຸກ ແຕ່ວ່າເຮົາກໍຍັງໃກ້ອີ່ຫຼີເນາະທ່ານອາຈານເນາະ. ຄືໂຕຂ້ານ້ອຍເອງກໍບໍ່ເຄີຍໄດ້ ຖ້າທ່ານອາຈານບໍ່ໄດ້ຖາມ ກໍບໍ່ໄດ້ພິຈາລະນາຮອດເທົ່ານີ້ ໄດ້ເທົ່ານີ້ເລີຍນະ. ໂດຍ ຂໍອະນຸໂມທະນານຳ. ທ່ານພົງຊິໄດ້ພິຈາລະນາ ຫຼືບໍ່ພິຈາລະນາກໍຕາມ ຄັນພິຈາລະນາເປັນທຸກບໍ່? ກໍຍັງເປັນທຸກທ່ານອາຈານ ເພາະວ່າກໍດັບໄປ. ໂດຍ ຄັນບໍ່ພິຈາລະນາເປັນທຸກບໍ່? ກໍເປັນທຸກ ໂດຍ ເພາະວ່າກໍດັບໄປ. ອັນເບິດມື້ທີ່ເຮົາເວົ້າກັນຢູ່ນີ້ ມື້ນີ້ຕັ້ງແຕ່ຕື່ນຂຶ້ນມາຈົນຮອດປານນີ້ນີ້ ຂັນຫ້າມັນເກີດຢູ່ໝ່ອງໃດແດ່? ໂອ້ ເກີດຢູ່ຄົບທຸກທະວານເລີຍທ່ານອາຈານ. ທະວານໃດແດ່? ທັງຕາ ຫູ ດັງ ລີ້ນ ກາຍ ແລະກະໃຈ. ຍັງບໍ່? ບໍ່ຍັງຈັກທາງເລີຍທ່ານອາຈານ. ເກີດຂຶ້ນໃໝ່ອີກ ຍັງບໍ່? ເກີດຂຶ້ນໃໝ່ກໍບໍ່ຍັງ. ໂດຍ ຕັ້ງແຕ່ເຮົາເປັນເດັກນ້ອຍມາຈົນຮອດປານນີ້ ມີຫຍັງເກີນນີ້ບໍ່? ບໍ່ມີຫຍັງເກີນນີ້ ເປັນໄປແບບນີ້ທຸກໆຂະນະເລີຍ. ໂດຍ ຄັນເປັນໄປແບບນີ້ທຸກໆຂະນະນັ້ນ ກໍສະແດງວ່າເປັນທຸກທຸກໆຂະນະແມ່ນບໍ່? ໂອ້ ໂດຍ ຊັດເຈນຫຼາຍ. ໂດຍ ເປັນທຸກທຸກໆຂະນະອີ່ຫຼີທ່ານອາຈານ. ໂດຍ ຊັດເຈນອີ່ຫຼີ. ໂດຍ ອັນນີ້ຊິມີລູກເຮົາບໍ່ທຸກ ລູກເຮົາເປັນທຸກບໍ່? ບໍ່ມີເລີຍທ່ານອາຈານ. ອັນນີ້ຊິມີເມຍເຮົາ ຜົວເຮົາເປັນທຸກ ຫຼືວ່າເປັນທຸກບໍ່? ໂດຍ ບໍ່ມີເລີຍ. ຊິມີຍາດຕິພີ່ນ້ອງເຮົາ ຜູ້ທີ່ເຮົາເຫັນບໍ່ເຫັນກໍຕາມ ເປັນທຸກ ຫຼືບໍ່ເປັນທຸກບໍ່? ບໍ່ມີເລີຍທ່ານອາຈານ. ອັນທີ່ໄປເກີດເປັນເທວະດາ ເກີດເປັນພົມ ເກີດເປັນອັນສັດນະລົກ ເປັນສັດຕິລະສານ ເປັນເປດ ເປັນອະສຸລະກາຍນີ້ ມີຜູ້ໃດທີ່ບໍ່ເປັນທຸກບໍ່? ບໍ່ມີເລີຍທ່ານອາຈານ. ໂອ້ ໂດຍ ໜ້າອັດສະຈັນໃຈອີ່ຫຼີ. ແມ່ນໄດ້ຍິນຂ້ານ້ອຍເວົ້າແລ້ວ ທ່ານພົງອັດສະຈັນໃຈ ຫຼືບໍ່ອັດສະຈັນໃຈກໍຕາມ ການທີ່ອັດສະຈັນໃຈ ຫຼືບໍ່ອັດສະຈັນໃຈນັ້ນເປັນທຸກບໍ່? ກໍເປັນທຸກທ່ານອາຈານ. ໂດຍ ບໍ່ມີອັນໃດທີ່ບໍ່ເປັນທຸກແມ່ນບໍ່? ໂດຍ ບໍ່ມີອັນໃດທີ່ບໍ່ເປັນທຸກເລີຍ. ໂດຍ ອັນທ່ານພົງ ແມ່ນທ່ານພົງດີໃຈ ສົມມຸດວ່າໄປເວົ້າໃຫ້ຜູ້ນັ້ນຟັງ ຢາກໃຫ້ເຂົາເປັນຈັ່ງຊັ້ນຈັ່ງຊີ້ ເຂົາກໍເຮັດໄປຕາມອັນຄຳທີ່ທ່ານພົງວ່າ ຄວາມດີໃຈຂອງທ່ານພົງຍັງບໍ່? ບໍ່ຍັງເລີຍທ່ານອາຈານ. ຄັນເຂົາບໍ່ເຮັດຕາມທີ່ທ່ານພົງວ່າ ທ່ານພົງເສຍໃຈ ບໍ່ພໍໃຈ ເອີ້ນວ່າໂທສະ ຫຼືໂກດເກີດຂຶ້ນ ຍັງບໍ່? ບໍ່ຍັງເຊັ່ນດຽວກັນທ່ານອາຈານ. ຕົກລົງວ່າມີແຕ່ແນວບໍ່ຍັງ ກໍຈັ່ງຊີ້ກໍແປຄວາມວ່າ ແຕ່ລະຂະນະນັ້ນນີ້ ມັນມີເຮົາບໍ່ລະ? ແຕ່ລະຂະນະບໍ່ມີເຮົາເລີຍທ່ານອາຈານ. ໂດຍ ຄວາມດີໃຈ ຄວາມເສຍໃຈ ສົມຫວັງ ຜິດຫວັງນັ້ນ ມັນມີບໍ່ລະ? ບໍ່ມີເຮົາເລີຍ. ໂດຍ ທ່ານອາຈານ. ນອກຈາກເຮົາບໍ່ມີແລ້ວ ຜູ້ອື່ນກໍບໍ່ມີແມ່ນບໍ່? ບໍ່ມີເຮົາ ບໍ່ມີຜູ້ອື່ນ. ໂດຍ ບໍ່ມີສິ່ງໃດສິ່ງໜຶ່ງເລີຍ. ຕອນໃດ? ຕອນທີ່ເກີດດັບນີ້ແຫຼະທ່ານອາຈານ ທຸກໆຂະນະກໍບໍ່ມີເຮົາເລີຍນະ. ໂດຍ ຕອນໃດ? ຄືຕອນນີ້ແຫຼະ. ໂດຍ ປັດຈຸບັນນີ້ເນາະ. ໂດຍ ໂດຍ ຕອນນີ້ແຫຼະ ຕອນນີ້ແຫຼະ. ຄັນຕອນນີ້ນີ້ມັນເກີດຂຶ້ນ ທ່ານໄດ້ຍິນຂ້ານ້ອຍເວົ້າວ່າຂັນຫ້າເກີດຂຶ້ນແລ້ວກໍດັບແມ່ນບໍ່? ໂດຍ ຄັນດັບໄປແລ້ວນີ້ ອັນນີ້ນີ້ມັນເປັນອະດີດຂອງຂະນະເມື່ອກີ້ທີ່ຜ່ານມາບໍ່? ຂະນະທີ່ດັບໄປແລ້ວ ຂະນະປັດຈຸບັນນີ້ເປັນອະນາຄົດຂອງຂະນະທີ່ດັບໄປແລ້ວບໍ່ທ່ານອາຈານ? ຂ້ານ້ອຍບໍ່ເຂົ້າໃຈຄຳຖາມຄັບ ຂໍອະໄພນຳ. ອັນໄດ້ຍິນຂ້ານ້ອຍເວົ້ານີ້ເປັນປັດຈຸບັນແມ່ນບໍ່? ໂດຍ ເປັນປັດຈຸບັນ. ໂດຍ ເປັນປັດຈຸບັນແລ້ວ ມັນເກີດຂຶ້ນແລ້ວ ມັນກໍຍັງຊິຍັງຄືເກົ່າບໍ່? ບໍ່ຍັງຢູ່ຄືເກົ່າ ທ່ານອາຈານ. ການບໍ່ຍັງຢູ່ຄືເກົ່ານັ້ນ ເພິ່ນເອີ້ນວ່າເປັນທຸກແມ່ນບໍ່? ໂດຍ ເປັນທຸກ ໂດຍ. ທີ່ເອີ້ນວ່າເປັນທຸກຄືສະພາບບໍ່ຍັງຢູ່ຄືເກົ່າ ຖືກບີບຄັ້ນບຽດບຽນຈາກອີ່ຫຍັງ? ຖືກບີບຄັ້ນບຽດບຽນຈາກການເກີດດັບ ທ່ານອາຈານ. ຈາກການເກີດຂຶ້ນແລ້ວກໍດັບໄປ ກໍບໍ່ເຫຼືອຢູ່ ບໍ່ຍັງຄືເກົ່າແມ່ນບໍ່? ໂດຍ. ບໍ່ຍັງຢູ່ຄືເກົ່ານີ້ ມັນຊິເປັນທ່ານພົງໄດ້ຍິນ ຫຼືວ່າເປັນສຽງຂ້ານ້ອຍໄດ້ເວົ້າ ເປັນຈັ່ງຊັ້ນບໍ່? ບໍ່ສາມາດເປັນໄດ້ ທ່ານອາຈານ. ມັນເປັນໄປບໍ່ໄດ້ ເພາະວ່າມັນບໍ່ມີແລ້ວແມ່ນບໍ່? ໂດຍ ຍ້ອນຄວາມທີ່ວ່າບໍ່ມີແລ້ວ ໂດຍ. ປັດຈຸບັນນີ້ມັນເປັນອະນາຄົດຂອງຂະນະທີ່ໄດ້ຍິນມາກ່ອນ ກ່ອນທີ່ໄດ້ຍິນຕອນນີ້ແມ່ນບໍ່? ໂດຍ ໂດຍ ປັດຈຸບັນນີ້ເປັນອະນາຄົດຂອງໂຕທີ່ດັບໄປແລ້ວ ໂດຍ. ແຕ່ກໍຂະນະທີ່ໄດ້ຍິນຂ້ານ້ອຍເວົ້ານີ້ ມັນຊິເປັນອະດີດຂອງຂະນະຕໍ່ໄປແມ່ນບໍ່? ໂດຍ ໂດຍ ຖືກຕ້ອງແລ້ວອາຈານ. ຂັ້ນຕອນນີ້ເປັນທຸກຄືວ່າຖືກບີບຄັ້ນບຽດບຽນ ແລ້ວກໍບໍ່ຍັງຢູ່ຄືເກົ່າ ພໍເກີດແລ້ວກໍດັບ ເປັນຄວາມວ່າງເປົ່າ ເປັນອະນັດຕາ ຄືອາກາດນີ້ແຫຼະ. ຂັ້ນຕອນນີ້ວ່າງເປົ່າຄືອາກາດ ກໍໝາຍຄວາມວ່າອະດີດທີ່ຜ່ານມາກໍດີ ອະນາຄົດກໍດີ ກໍຕ້ອງວ່າງເປົ່າຄືອາກາດແມ່ນບໍ່? ໂດຍ ໂດຍ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເປັນຫຍັງຈຶ່ງເປັນແນວນັ້ນ? ໝາຍເຖິງວ່າ ເປັນຫຍັງທັງອະດີດກໍດີ ປັດຈຸບັນກໍດີ ອະນາຄົດກໍດີ ຈຶ່ງເປັນທຸກແມ່ນບໍ່ທ່ານອາຈານ? ເອີ ມັນກໍເປັນທຸກແມ່ນບໍ່? ໂດຍ ໂດຍ. ເພາະວ່າດຽວນີ້ກໍຂັນຫ້າເກີດຂຶ້ນ ໄດ້ຍິນສຽງເຂົາໄດ້ເວົ້າ ເກີດຂຶ້ນແລ້ວກໍດັບໄປ ວ່າງເປົ່າແລ້ວແມ່ນບໍ່? ໂດຍ ວ່າງເປົ່າແລ້ວທ່ານອາຈານ. ວ່າງເປົ່າໃນຂະນະປັດຈຸບັນວ່າງເປົ່ານີ້ ປັດຈຸບັນກໍເປັນທັງອະດີດ ກໍເປັນທັງອະນາຄົດ ປັດຈຸບັນວ່າງເປົ່າ ອະດີດອະນາຄົດຊິວ່າງເປົ່າບໍ່? ໂດຍ ວ່າງເປົ່າໝົດເລີຍ ໂດຍ. ຄັນວ່າງເປົ່າແລ້ວມີທ່ານພົງບໍ່? ບໍ່ມີເລີຍທ່ານອາຈານ. ມີຂ້ານ້ອຍບໍ່? ບໍ່ມີ ໂດຍ. ມີຜູ້ໃດຜູ້ໃດໃນໂລກນີ້ບໍ່? ບໍ່ມີຜູ້ໃດເລີຍ ໂດຍ. ຕອນນີ້ກໍເປັນຈັ່ງຊັ້ນແຫຼະ ຄືວ່າຂ້ານ້ອຍຖາມທ່ານແຕ່ແລກແລ້ວວ່າ ຄັນບໍ່ມີເຮົາໃນໂລກນີ້ນີ້ ມັນຊິເປັນຈັ່ງໃດກໍຕາມນີ້ ຊິທຸກຊິສຸກ ຊິເປັນແນວນັ້ນບໍ່? ທ່ານກໍບອກວ່າ ຄັນບໍ່ມີເຮົາແລ້ວ ມັນກໍບໍ່ມີຫຍັງແລ້ວ ມີແຕ່ສະພາບທີ່ເປັນຈິງ ຄືວ່າເປັນສະພາບທີ່ເປັນອີ່ຫຼີຈັ່ງຊັ້ນ. ບັດທີນີ້ຂ້ານ້ອຍຖາມທ່ານລຽບຮ້ອຍແລ້ວ ກໍສະຫຼຸບລົງຕົງນີ້ ຕອນນີ້ວ່າ ແຕ່ລະຂະນະດຽວນີ້ກໍຄືບໍ່ມີເຮົານັ້ນແຫຼະ. ໂອ້ ໂດຍ ໂດຍ. ເຮົາບໍ່ຮູ້ຕາມຄວາມເປັນຈິງຈັ່ງຊີ້ ບໍ່ຮູ້ຄຳວ່າຄວາມເປັນຈິງ ເພິ່ນເອີ້ນວ່າສະພາບຄວາມຈິງ ສະພາບຄວາມຈິງເພິ່ນເອີ້ນວ່າສະພາບທຳ. ຄຳວ່າສະພາວະແປວ່າຄວາມເປັນ ທຳມະແປວ່າຈິງ ເປັນສະພາບຄວາມຈິງ. ຕອນນີ້ມີແຕ່ສະພາບຄວາມຈິງ ຄືບໍ່ມີທ່ານພົງ ບໍ່ມີຂ້ານ້ອຍ ບໍ່ມີຜູ້ໃດຜູ້ໃດທັງສິ້ນ ບໍ່ມີຜູ້ຍິງຜູ້ຊາຍ ບໍ່ມີຄົນຊາດນັ້ນຊາດນີ້ ບໍ່ມີເທວະດາມະນຸດອີ່ຫຍັງດອກ. ທີ່ມີນັ້ນຄືອີ່ຫຍັງຮູ້ບໍ່? ມີໂດຍສົມມຸດຕິສັດຈະ ຈິງໂດຍສົມມຸດ. ແມ້ກະທັ່ງວ່າຕອນນີ້ບໍ່ມີເຮົາ ເພາະອີ່ຫຍັງ? ເພາະວ່າເປັນທຸກ ເນື່ອງຈາກເກີດລະດັບ ຖືກບີບຄັ້ນບຽດບຽນໄປ ບໍ່ໃຫ້ຄົງທີ່ຢູ່ຄືເກົ່າ. ຄັນບໍ່ຍັງຢູ່ຈັ່ງຊັ້ນແລ້ວ ຖືກບີບຄັ້ນບຽດບຽນໄປ ບໍ່ໃຫ້ຢູ່ຄືເກົ່າແລ້ວ ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກະມີແຕ່ຄວາມວ່າງເປົ່າ ວ່າງເປົ່າ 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 ເບິດໄປແລ້ວ ເບິດໄປແລ້ວ ຫາຍໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ສິ້ນໄປແລ້ວ ສູນໄປແລ້ວ ບໍ່ຍັງແລ້ວ. ແຕ່ລະຂະນະ ແຕ່ລະຂະນະນີ້ ມີແຕ່ສະພາວະທີ່ເປັນຈັ່ງຊັ້ນເດ້ ຄືເປັນສະພາວະທີ່ເປັນຄວາມຈິງ ເພິ່ນວ່າທຸກ. ສະພາວະທີ່ເປັນຄວາມຈິງ ສະພາວະທີ່ເກີດຂຶ້ນດັບໄປ ດັບໄປແລ້ວກໍບໍ່ຍັງຢູ່ຄືເກົ່າ ບໍ່ຍັງຢູ່ຄືເກົ່າກໍຊິເປັນອັດຕາຕົວຕົນບໍ່ໄດ້ ເພິ່ນວ່າອະນັດຕາ ຄືວ່າງເປົ່າຄືອາກາດ ວ່າງເປົ່າຄືອາກາດ. ເຫັນເກີດຂຶ້ນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດເກີດຂຶ້ນ ກໍຄືຮ່າງຢູ່ໂຕເຮົານີ້ແຫຼະ ກໍໝາຍຄວາມວ່າຂັນຫ້ານີ້ແຫຼະ ຮູບປະຂັນ ນາມະຂັນນີ້ແຫຼະ ໂດຍຊື່ຂອງມັນກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ບໍ່ມີຫຍັງເຫຼືອຢູ່ ມີແຕ່ສະພາວະທີ່ ຄັນວ່າວ່າງເປົ່າ ກໍໝາຍຄວາມວ່າມັນເປັນທຸກຫັ້ນແຫຼະ. ຄັນບອກວ່າມັນເປັນທຸກ ຄືສະພາບທີ່ບີບຄັ້ນບຽດບຽນ ບໍ່ໃຫ້ຍັງຄືເກົ່າ ກໍຄືເກີດດັບ ຄວາມເປັນອະນິດຈັງນັ້ນແຫຼະ. ກໍໝາຍຄວາມວ່າ ຄັນບອກວ່າຕອນນີ້ນາມະຮູບເກີດຂຶ້ນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບໄປ ເວົ້າຄຳດຽວນີ້ກໍໝາຍເຖິງຄວາມໝາຍສາມຢ່າງຫັ້ນເດ້ ລວມລົງໃນອັນດຽວ. ອັນດຽວນີ້ເປັນທັງສາມຢ່າງ ຄືເກີດດັບນັ້ນແຫຼະ ຈຶ່ງເປັນອັນທຸກ ສະພາບທີ່ປ່ຽນໄປຈາກເກົ່າເດ້ ແລ້ວກໍເປັນອະນັດຕານຳ ວ່າງເປົ່າ. ຄັນບອກວ່າຕອນນີ້ເປັນທຸກ ກໍໝາຍຄວາມວ່າເປັນທັງການເກີດແລ້ວກໍດັບ ແລ້ວກໍເປັນທັງວ່າງເປົ່າຄືອາກາດນັ້ນແຫຼະ ບໍ່ມີເຮົາຈັ່ງຊີ້ແຫຼະ. ນອກຈາກທຸກບໍ່ມີຫຍັງເກີດ ນອກຈາກທຸກບໍ່ມີອີ່ຫຍັງຕັ້ງຢູ່ ນອກຈາກທຸກບໍ່ມີຫຍັງດັບ ມີແຕ່ທຸກ ຄືສະພາວະທີ່ເປັນຈິງ ຄືຄວາມເປັນອະນັດຕານັ້ນແຫຼະ. ເພິ່ນສະແດງຈັ່ງຊັ້ນນີ້ ວ່ານອກຈາກທຸກບໍ່ມີຫຍັງເກີດ ນອກຈາກທຸກບໍ່ມີຫຍັງຕັ້ງຢູ່ ນອກຈາກທຸກບໍ່ມີຫຍັງດັບ ກໍໝາຍຄວາມວ່າ ນອກຈາກທຸກນີ້ບໍ່ມີຫຍັງທີ່ເກີດຂຶ້ນແລ້ວບໍ່ດັບ. ນອກຈາກທຸກນີ້ ກໍໝາຍຄວາມວ່າບໍ່ມີຫຍັງເກີດຂຶ້ນແລ້ວທີ່ເປັນອັດຕາຕົວຕົນ ມີຕັ້ງແຕ່ຄວາມເປັນສະພາບທີ່ວ່າງເປົ່າຄືອາກາດ ຄືອາກາດ ຄືອາກາດ. ອັນທີ່ເນາະ ຂ້ານ້ອຍເວົ້າມາທັງເບິດນີ້ ເປັນຊື່ຂອງທຳມະເດ້. ເຈົ້າຊິໄປເຂົ້າໃຈວ່າ ໂອ້ຍ ໄດ້ຟັງຄວາມຈິງ ໂອ້ຍ ຮູ້ຈັກທຳມະແລ້ວ ກໍເປັນໂຕທ່ານພົງຮູ້ຈັກທຳມະ ເປັນໂຕຂ້ານ້ອຍຮູ້ຈັກທຳມະ ໄດ້ຟັງທຳມະ ຜູ້ນັ້ນກໍໄດ້ຟັງ ຜູ້ນີ້ ໂອ້ຍ ດີໃຈຫຼາຍ ໄດ້ເຂົ້າໃຈ. ເອົາ ດີໃຈນັ້ນມັນກໍເປັນທຸກເດ້ ບໍ່ແມ່ນເຈົ້າເດ້. ໂອ້ຍ ຟັງແລ້ວບໍ່ຮູ້ເລື່ອງຮູ້ລາວດອກ ໂອ້ຍ ເສຍໃຈຫຼາຍ ຄຽດຂົມຂຶ້ນມາ ໂອ້ຍ ຈະແມ່ນລາວເວົ້າອີ່ຫຍັງ ບໍ່ຮູ້ເລື່ອງຮູ້ລາວ ບໍ່ມີເຮົາໄດ້ຈັ່ງໃດ ກໍແມ່ນເຮົາໄດ້ຍິນ ເຮົາໄດ້ກິນ ລິ້ມລົດຖືກຕ້ອງ ສຳຜັດ ນຶກຄິດ ກໍບໍ່ແມ່ນເຮົາ ມັນຊິເປັນຜູ້ໃດວະ? ອັນນັ້ນກໍເປັນຜູ້ນັ້ນຜູ້ນີ້ກໍໄດ້ຍິນ ໂອ້ຍ ມາຊ່າງວ່າແທ້ນີ້. ທັງຫຼາຍທັງປວງທີ່ເຮົາເວົ້າມາທັງໝົດນີ້ ເປັນຊື່ເດ້. ການທີ່ເຂົ້າໃຈຕາມຄວາມເປັນຈິງຄືສະພາວະທຳ ສະພາວະທຳນັ້ນເອີ້ນວ່າປັນຍາ. ປັນຍາຄືວ່າຮູ້ທົ່ວ ຮູ້ທົ່ວທາງຕາ ຫູ ຈະມູກ ລີ້ນ ກາຍ ໃຈ ຂະນະໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ພິຈາລະນາໄຕ່ຕອງວ່າ ມັນເປັນທຸກແຕ່ລະຂະນະ ນອກຈາກທຸກກໍບໍ່ມີເດີນີ້ ເພາະວ່າເກີດທາງໃດກໍຕາມກໍດັບ ບໍ່ເຫຼືອຢູ່ ວ່າງເປົ່າ ຄືປ່ຽນໄປຈາກເກົ່າ. ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນຈັ່ງຊີ້ ຄືວ່າງເປົ່າ ວ່າງເປົ່າ. ເປັນຫຍັງຈັ່ງວ່າງເປົ່າ? ເຮົາຮູ້ຊື່ຂອງທຳມະນັ້ນແລ້ວ ກໍພິຈາລະນາໄຕ່ຕອງເດ້. ຄ່ອຍພິຈາລະນາໄຕ່ຕອງ ຄວາມພິຈາລະນາໄຕ່ຕອງນັ້ນແຫຼະ ກໍຊິເຮັດໃຫ້ເກີດຄວາມເຂົ້າໃຈເພີ່ມຂຶ້ນໄດ້ທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍ. ຄວາມເຂົ້າໃຈນັ້ນກໍເປັນທຸກຄືກັນເດ້ ຄືບໍ່ຍັງຢູ່ຄືເກົ່າດອກ ມັນກໍປ່ຽນໄປຈາກເກົ່າ ເປັນສະພາວະທຳຄືກັນ ແມ່ນບໍ່ເຂົ້າໃຈ ມັນກໍເກີດຂຶ້ນແລ້ວກໍດັບ ກໍເປັນສະພາວະທຳຄືເກົ່າ. ຕົກລົງວ່າບໍ່ມີຫຍັງນອກຈາກສະພາວະທີ່ເປັນຈິງ ຄືສະພາວະທຳ ຄືວ່າງເປົ່າ ວ່າງເປົ່າ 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 ບໍ່ມີເຈົ້າ ບໍ່ມີຂ້ອຍ ບໍ່ມີຜູ້ໃດທັງສິ້ນ. ພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈຈັ່ງຊີ້ນີ້ ບໍ່ແມ່ນເຂົ້າໃຈຊື່ເດ້ ແຕ່ເຂົ້າໃຈຄວາມຈິງ. ຄັນໄປຍຶດຖືໃນຊື່ທຳມະວ່າເຮົາໄດ້ຮູ້ໄດ້ເຫັນຈັ່ງຊັ້ນຈັ່ງຊີ້ ກໍກາຍເປັນເຮົາ. ຄັນຍັງເປັນເຮົາຢູ່ ກໍກັບໄປສູ່ຄວາມບໍ່ຮູ້ນັ້ນແຫຼະ ເພິ່ນເອີ້ນວ່າອະວິດຊານັ້ນແຫຼະ ມັນປິດບັງຫໍ່ຫຸ້ມ. ເພາະຫຍັງ? ເພາະເຮົາໄປຍຶດໝັ້ນຖືໝັ້ນໃນຊື່ເດ້ ຍຶດໝັ້ນຖືໝັ້ນໃນຊື່ຂອງທຳມະ ໃນຊື່ຂອງສົມມຸດ. ແມ່ນບໍ່ໄດ້ຟັງທຳມະ ເຮົາກໍຍຶດໝັ້ນຖືໝັ້ນຢູ່ວ່າ ອັນນັ້ນເປັນລູກເຮົາ ເມຍເຮົາ ເປັນຂອງນັ້ນຂອງນີ້ ເອົາເວົ້າຈັ່ງຊັ້ນຈັ່ງຊີ້ ທັງຫຼາຍທັງປວງ ສົມມຸດທັງຫຼາຍທັງປວງນັ້ນແຫຼະ ເປັນສົມມຸດຕິສັດຈະ ເພິ່ນວ່າເປັນບັນຍັດ ຄືໃຫ້ຮູ້ໄດ້ ສື່ສານກັນໄດ້. ຄັນວ່າຟັງທຳອີກ ເຮົາກໍຟັງບັນຍັດຄືກັນ ເປັນບັນຍັດຕິທຳເດ້ ເປັນຊື່ຂອງທຳມະເດ້. ເພາະພຸດທະເຈົ້າເພິ່ນຕັດສະຮູ້ນັ້ນ ເພິ່ນບໍ່ໄດ້ຕັດສະຮູ້ອັນຊື່ຂອງທຳມະເດ້ ເພິ່ນຕັດສະຮູ້ສະພາບທຳທີ່ບໍ່ມີຊື່ ຄືເພິ່ນຮູ້ແຈ້ງວ່າແຕ່ລະຂະນະນີ້ບໍ່ມີຜູ້ໃດ ມີແຕ່ສະພາບທີ່ວ່າງເປົ່າ ວ່າງເປົ່າ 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 ພໍເກີດແລ້ວກໍດັບ. ເພິ່ນຮູ້ ເພິ່ນເຫັນແຈ່ມແຈ້ງຕາມຄວາມເປັນຈິງຈັ່ງຊັ້ນນີ້ ເພິ່ນຕັດສະຮູ້ທຳເດ້. ພະສັບພັນຍຸຕະຍານ ເພິ່ນຕັດສະຮູ້ສະພາບຄວາມເປັນຈິງທຸກສັບພະສິ່ງ. ບັດເພິ່ນຊິນຳມາສະແດງໃຫ້ຄົນທີ່ຍຶດໝັ້ນຖືໝັ້ນໃນຊື່ໃນສົມມຸດນີ້ ເພິ່ນກໍເລີຍຕັ້ງສົມມຸດຂຶ້ນມາເດ້ ວ່າ ອັນນີ້ເປັນອະນິດຈັງເດີ ເພາະວ່າເກີດຂຶ້ນແລ້ວກໍດັບເດີ ເມື່ອເກີດຂຶ້ນແລ້ວກໍດັບກໍເປັນທຸກເດີ ເພາະວ່າມັນບໍ່ຍັງຢູ່ຄືເກົ່າ ມັນຖືກບີບຄັ້ນບຽດບຽນ ເພາະການເກີດຂຶ້ນແລ້ວກໍດັບ ມັນເກີດຂຶ້ນແລ້ວກໍດັບ ບໍ່ຍັງຢູ່ຄືເກົ່າແລ້ວ ກໍເປັນອະນັດຕາເດີ ບໍ່ແມ່ນອັດຕາ ບໍ່ແມ່ນຕົວຕົນຂອງໝູ່ເຈົ້າ ບໍ່ແມ່ນຂອງຂ້ອຍດອກ. ເປັນຫຍັງຈຶ່ງເປັນອັນອະນັດຕາ ບໍ່ແມ່ນຕົວຕົນ? ເພາະວ່າມັນວ່າງເປົ່າຄືອາກາດ ເພາະວ່າເກີດແລ້ວກໍດັບ ບໍ່ມີເຫຼືອຢູ່. ເພິ່ນສະແດງໃຫ້ເຮົາຟັງ ເຮົາຟັງຈັ່ງຊີ້ແລ້ວ ເຮົາກໍ ເຮົາເຂົ້າໃຈແລ້ວ ບໍ່ໄດ້ດັບຄວາມບໍ່ຮູ້ເດ້. ກາຍເປັນວ່າຄັນເປັນເຮົາຢູ່ ກໍກາຍເປັນວ່າເພີ່ມຄວາມບໍ່ຮູ້ຂຶ້ນໄປອີກແລ້ວ ມາປິດມາບັງ ເຮັດໃຫ້ເຮົາມີຄວາມສຳຄັນຕົນຂຶ້ນວ່າ ເອົ້າ ໂອ້ຍ ຂ້ານ້ອຍຮູ້ທຳຫຼາຍເດ້ນີ້ ຂ້ານ້ອຍໄດ້ຟັງມາຫຼາຍ ໝູ່ເຈົ້າບໍ່ຮູ້ສ່ຳຂ້ອຍເດ້ນີ້ ຂ້ອຍຮູ້ຫຼາຍກວ່າໝູ່ເຈົ້າ ເອົ້າ ໝູ່ເຈົ້າເວົ້າຖືກ ເອົ້າ ເວົ້າຜິດ ເອົ້າ ເປັນອັນວ່າໄປຕວດໄປສອບຜູ້ອື່ນເດ້ບັດນີ້. ແຕ່ກາຍເປັນວ່າໂຕເຮົານີ້ກໍມີຄວາມສຳຄັນຕົນ ຄວາມຕິດຂ້ອງກໍເພີ່ມຂຶ້ນ ເພີ່ມຂຶ້ນ ຄວາມບໍ່ຮູ້ກໍເພີ່ມຂຶ້ນ. ຄຳບໍ່ຮູ້ກໍຄືວ່າ ອັນບໍ່ຮູ້ສະພາບທຳຫັ້ນແຫຼະ ກາຍເປັນວ່າມາຮູ້ວ່າເຮົາເປັນຜູ້ອັນມີຄວາມສຳຄັນເດ້ ອັດຕາຕົວຕົນເຮົາກໍໃຫຍ່ຂຶ້ນ ໃຫຍ່ຂຶ້ນ ຄວາມຕິດຂ້ອງຕ້ອງການກໍໃຫຍ່ຂຶ້ນ ໃຫຍ່ຂຶ້ນ. ເຂົາບໍ່ເວົ້າ ເຂົາບໍ່ອັນຟັງຕາມເຮົາເວົ້າ ເຂົາບໍ່ອັນເຊື່ອຕາມທີ່ເຮົາເວົ້າ ເຮົາກໍຄຽດໃຫ້ເຂົາ ກໍເປັນເຮົາໄປໝົດ ກໍໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ຕົວຕົນໃຫຍ່ຂຶ້ນ ໃຫຍ່ຂຶ້ນ. ອັນນີ້ກໍໄປອັນ ໄປຢູ່ທາງຂ້າງຂອງອະວິດຊາເດີ. ອະວິດຊານັ້ນເພິ່ນວ່າເປັນເຫດແຫ່ງທຸກ. ຄຳວ່າເຫດແຫ່ງທຸກ ຄືເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍ. ບ່ອນປິດບັງເຮັດໃຫ້ເຮົາຍຶດໝັ້ນຖືໝັ້ນໃນສົມມຸດທັງຫຼາຍທັງປວງນີ້ວ່າເປັນເຮົາ ຂອງເຮົາ ຕົວຕົນຂອງເຮົາເດ້ ເປັນສິ່ງທີ່ທ່ຽງແນ່ນອນແຫຼະ ບໍ່ປ່ຽນໄປໃສດອກ ແລ້ວກໍບໍ່ທັນຕາຍ. ຊິຕາຍຢູ່ ຈັກມາຍາມໃດບໍ່ຕາຍ. ຕອນນີ້ຜູ້ອື່ນແກ່ ຜູ້ອື່ນຕາຍ ກໍເຮົາບໍ່ທັນແກ່ ບໍ່ທັນຕາຍ ກໍຍັງຢູ່. ກໍຊິເປັນຈັ່ງຊັ້ນ ກໍເລີຍເຮັດບາບເຮັດບຸນ ເຮັດດີເຮັດຊົ່ວ ກໍດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາກໍໄປ. ອັນນີ້ແຫຼະ ເພາະຫຍັງ? ເພາະວ່າຄວາມບໍ່ຮູ້ວ່າແຕ່ລະດຽວນີ້ ແຕ່ລະຂະນະດຽວນີ້ເປັນທຸກ ທຸກສິ່ງທຸກຢ່າງເກີດຂຶ້ນນະ ມີແຕ່ທຸກກັບທຸກ ປ່ຽນໄປຈາກເກົ່າ. ຄຳວ່າທຸກກັບທຸກ ກໍໝາຍຄວາມວ່າ ມີແຕ່ຄວາມເປັນອະນັດຕາ, ມີແຕ່ຄວາມເປັນອະນັດຕາ, ອະນັດຕາ. ຫຼືວ່າເຮົາຊິເວົ້າອີກເທື່ອໜຶ່ງວ່າ ມີແຕ່ການເກີດຂຶ້ນແລະກະດັບ. ຮວມລົງເປັນອັນດຽວວ່າ ມີແຕ່ຄວາມວ່າງເປົ່າຄືອາກາດ, ບໍ່ມີຜູ້ໃດ, ບໍ່ມີເຮົາໃນໂລກນີ້, ບໍ່ມີຜູ້ໃດໃນໂລກນີ້, ສັດບຸກຄົນຕົວຕົນກໍບໍ່ມີ, ມີແຕ່ຄວາມຈິງໂດຍສົມມຸດວ່າເປັນຈັ່ງຊັ້ນ. ແຕ່ໂດຍສະພາບທີ່ມັນເກີດຂຶ້ນແລະກະດັບໄປນັ້ນ ມີຕັ້ງແຕ່ຄວາມວ່າງເປົ່າຄືອາກາດ, ບໍ່ມີເຮົາເຂົາສັດບຸກຄົນຕົວຕົນ. ຄັນຮູ້ຈັ່ງຊີ້ ຕາມຄວາມເປັນຈິງທີ່ສົມມຸດນີ້ຫໍ່ຫຸ້ມຢູ່ ຄືຊື່ຂອງທຳມະຫໍ່ຫຸ້ມຢູ່ ຫຸ້ມໄວ້ຢູ່ນີ້. ຄັນຮູ້ຈັ່ງຊີ້ແນ່ ກະລະຄາຍຄວາມບໍ່ຮູ້ເດ້, ຄວາມຮູ້ຄວາມເຂົ້າໃຈເກີດຂຶ້ນ, ຄວາມບໍ່ຮູ້ກະເບິດໄປ ເບິດໄປ ເບິດໄປ, ຮູ້ຫຼາຍກະຄວາມບໍ່ເຂົ້າໃຈ ຄວາມບໍ່ຮູ້ກະດັບໄປຫຼາຍ, ຮູ້ໜ້ອຍກະດັບໄປໜ້ອຍ, ບໍ່ຮູ້ກະບໍ່ດັບເລີຍ, ເພີ່ມຂຶ້ນ. ຄັນຮູ້ຢ່າງແຈ່ມຢ່າງແຈ້ງເລີຍທຸກຂະນະນີ້ ຕາມຄວາມເປັນຈິງ, ຄວາມບໍ່ຮູ້ທີ່ເຄີຍຍຶດໝັ້ນຖືໝັ້ນວ່າເປັນເຮົາເຫັນ, ເຮົາໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ, ນຶກຄິດ ກະຢູ່ຕົວຕົນຂອງເຮົານີ້ແຫຼະ, ເປັນຕົວຕົນຂອງເຮົາ, ເປັນເຮົາ, ເປັນໄປຈັ່ງຊີ້ທຸກໆຂະນະ. ຮູ້ຢ່າງແຈ່ມຢ່າງແຈ້ງແລ້ວວ່າ ໂອ້ຍ ມີຕັ້ງແຕ່ທຸກກັບທຸກ, ມີຕັ້ງແຕ່ການເກີດການດັບ, ມີຕັ້ງແຕ່ຄວາມເປັນອະນັດຕາຢູ່ຕະຫຼອດ, ບໍ່ມີຜູ້ໃດ. ຄວາມເຂົ້າໃຈຢ່າງແຈ່ມແຈ້ງຈັ່ງຊີ້ກະໃຫ້ເຂົ້າໃຈວ່າ ຂະນະທີ່ເຮົາໄດ້ເຫັນ, ໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງ, ສຳຜັດ ຄືຕົວຂອງເຮົານີ້ແຫຼະ ເປັນທຳມະທັງເໝິດທັງສິ້ນ. ຜູ້ໃດຜູ້ໃດກໍຕາມ, ສັບພະສັດທັງຫຼາຍກໍເປັນທຳມະທັງສິ້ນ, ບໍ່ມີເຮົາເຂົາສັດບຸກຄົນຕົວຕົນ. ຄວາມຮູ້ອັນນີ້ເກີດຂຶ້ນນີ້ກໍຊິດັບຄວາມເຂົ້າໃຈຜິດເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາລົງໄດ້ເດ້, ບໍ່ສົງໄສແລ້ວ. ອັນນີ້ລະເປັນທາງທີ່ດັບເຫດແຫ່ງທຸກ ຄືດັບອະວິຊຊາຄວາມບໍ່ຮູ້ນັ້ນໃຫ້ໝົດໄປ ໝົດໄປ. ຄັນອະວິຊຊາຄວາມບໍ່ຮູ້ນັ້ນເບິດໄປ ເບິດໄປ ເບິດໄປແນ່ ຄວາມເຂົ້າໃຈກໍເກີດຂຶ້ນແຈ່ມແຈ້ງ. ໃນຊີວິດປະຈຳວັນຂອງເຮົາກໍບໍ່ຖືກເຜົາດ້ວຍຄວາມຮ້ອນ ດ້ວຍຄວາມຕິດຂ້ອງຕ້ອງການວ່າລູກເຮົາ ເມຍເຮົາ ຜົວເຮົາ ລູກເຮົາ ຫຼານເຮົາ ເປັນຈັ່ງຊັ້ນຈັ່ງຊີ້ ບໍ່ເປັນຈັ່ງຊັ້ນຈັ່ງຊີ້ ເປັນເຮົາໄດ້ ເປັນເຮົາບໍ່ໄດ້. ເຮົາກໍຊິຮູ້ຕາມຄວາມເປັນຈິງເດ້. ກໍຢູ່ໃນສ່ວນເຫຼົ່ານີ້ນີ້ ໃຈເຮົາບໍ່ຖືກເຜົາດ້ວຍຄວາມຮ້ອນເດ້. ຮ້ອນຄືຄວາມຕິດຂ້ອງຕ້ອງການ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ກ່ຽວຂ້ອງດ້ວຍຕົວຕົນຂອງເຮົາ ຂອງຜູ້ນັ້ນຜູ້ນີ້. ກໍເຫັນຢ່າງແຈ່ມຢ່າງແຈ້ງຈັ່ງຊີ້ ໃນຊີວິດປະຈຳວັນກໍຊິລົດລົງໃນຄວາມຮ້ອນ ໃນຄວາມບໍ່ຮູ້ທີ່ເກີດຂຶ້ນ. ອັນນີ້ກໍເປັນເຫດນຳໄປສູ່ອັນຄວາມດັບທຸກໃນວັດຕະເດ້ ກໍຄືດັບຄວາມເກີດ ຄວາມແກ່ ຄວາມຕາຍໄດ້ຕາມລຳດັບເດ້. ອັນທີ່ຂ້ານ້ອຍເວົ້າໃຫ້ຟັງນີ້ ຄືຮູ້ດຽວນີ້ແຫຼະວ່າເປັນທຸກ ເປັນສະພາວະທີ່ວ່າງເປົ່າ ເປັນສະພາວະທຳທີ່ບໍ່ມີເຮົາ ບໍ່ມີຜູ້ໃດເລີຍ ບໍ່ມີເຮົາໃນໂລກນີ້ເລີຍ ມີແຕ່ທຳມະ. ຄັນຊິເວົ້າກັນໃຫ້ເຫັນງ່າຍໆ ກໍວ່າຕັ້ງແຕ່ເກີດມາຈົນຮອດດຽວນີ້ ກໍບໍ່ມີຫຍັງເຫຼືອຢູ່. ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ທີ່ທ່ານພົງເວົ້າເຖິງວ່າເປັນໄປທຸກໆຂະນະໃນຊີວິດປະຈຳວັນນີ້ ກໍຕັ້ງແຕ່ເກີດມາຈົນຮອດຕອນນີ້ແຫຼະ ກໍບໍ່ເຫຼືອຢູ່. ດຽວນີ້ກໍເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນ ແລ້ວກໍດັບ ປ່ຽນໄປຈາກເກົ່າ ຄືເປັນທຸກ ແລ້ວກໍເປັນອະນັດຕາ ເພາະວ່າບໍ່ມີຕົວຕົນເດ້ ວ່າງເປົ່າຄືອາກາດ. ຕອນນີ້ກໍເປັນຈັ່ງຊັ້ນ. ຄັນຊິເກີດໃນອະນາຄົດ ອະນາຄົດກໍເປັນຈັ່ງຊັ້ນ ແຕ່ວ່າອະນາຄົດກໍບໍ່ທັນເກີດຂຶ້ນ ກໍຍັງວ່າງເປົ່າຢູ່ ແຕ່ວ່າເກີດຂຶ້ນດຽວນີ້ແຫຼະ ປັດຈຸບັນນີ້ແຫຼະ ເກີດຂຶ້ນແລ້ວກໍດັບ. ຄັນປັດຈຸບັນເກີດຂຶ້ນແລ້ວກໍດັບ ປັດຈຸບັນນີ້ ຂະນະນີ້ ດຽວນີ້ແຫຼະ ກໍຊິເປັນທັງອະດີດ ເປັນທັງອະນາຄົດ ເພາະວ່າປັດຈຸບັນດຽວນີ້ເກີດຂຶ້ນດັບບໍ່ເຫຼືອຢູ່ ວ່າງເປົ່າຄືອາກາດ. ປັດຈຸບັນຂະນະນີ້ດຽວນີ້ກໍເປັນອະນາຄົດຂອງຂະນະທີ່ຜ່ານມາເມື່ອກີ້ນີ້. ປັດຈຸບັນຂະນະທີ່ເກີດຂຶ້ນດັບວ່າງເປົ່າ ບໍ່ມີເຮົາເຂົາສັດບຸກຄົນຕົວຕົນ ມີແຕ່ສະພາວະທຳທີ່ເປັນຈິງຈັ່ງຊີ້ ຊິເປັນອະດີດຂອງຂະນະຕໍ່ໄປ. ຄືໄດ້ຍິນຂ້ານ້ອຍເວົ້າຕອນນີ້ ຂະນະຕໍ່ໄປທ່ານຄິດ ຂະນະຕໍ່ໄປທ່ານອາດຊິໄດ້ຍິນອີກ ກໍໝາຍຄວາມວ່າຂະນະດຽວນີ້ນີ້ ຊິເປັນອະດີດຂອງຂະນະຕໍ່ໄປ ຄືເປັນອະດີດຂອງອະນາຄົດ. ຕົກລົງວ່າປັດຈຸບັນດຽວນີ້ກໍເປັນທັງອະດີດ ເປັນທັງອະນາຄົດ. ຄັນປັດຈຸບັນວ່າງເປົ່າຄືອາກາດ ບໍ່ມີເຮົາເຂົາສັດບຸກຄົນຕົວຕົນ ກໍໝາຍຄວາມວ່າທັງອະດີດ ປັດຈຸບັນ ອະນາຄົດນີ້ວ່າງເປົ່າ ວ່າງເປົ່າ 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 ທັງຫົກທາງເດ້. ທັງຕາ ຫູ ຈະມູກ ລີ້ນ ກາຍ ໃຈ ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນຈັ່ງຊີ້ ເປັນຈັ່ງຊີ້ ຈັ່ງຊີ້. ອັນນີ້ກໍພິຈາລະນາໄຕ່ຕອງ ຄວາມເຂົ້າໃຈເກີດຂຶ້ນ ບໍ່ມີຊື່ເດ້. ຄືກັນກັບພາສາຝຣັ່ງເສດ ຫຼືວ່າພາສາໄທ ພາສາລາວ ພາສາຫຍັງກໍແລ້ວແຕ່ນັ້ນແຫຼະ ເຮົາອາດຈະໄປຮຽນອັກຂະລະຖານກ່ອນ ຈັ່ງຊັ້ນຈັ່ງຊີ້ ຄູເພິ່ນສອນ ເຮົາກໍວ່າຕາມເພິ່ນ ຈຳໄປຕາມເພິ່ນ. ໃນທີ່ສຸດແລ້ວນີ້ ເຮົາເຂົ້າໃຈແລ້ວນີ້ ເຮົາກໍບໍ່ໄດ້ໄປຄິດເຖິງຕອນອັກຂະລະຖານກ່ອນອີ່ຫຍັງທີ່ເພິ່ນສອນເດ້. ໄດ້ຍິນປຸບ ເຮົາກໍເຂົ້າໃຈປັບ ບໍ່ໄດ້ຄິດເຖິງວ່າເປັນຕົວ A B C D A B C D ຫຼື A B C D ຫຼືວ່າ ກ ໄກ່ ຂ ໄຂ່ ຫຍັງກໍບໍ່ດອກ ບໍ່ຄິດຮອດ. ເປັນປະໂຫຍກຫຍັງ ປະທານຈັ່ງໃດ ກິລິຍາເປັນຈັ່ງໃດ ກຳ ໂອ້ຍ ບໍ່ຄິດຮອດເລີຍ. ພໍໄດ້ຍິນປຸບ ເຂົ້າໃຈປັບເລີຍ. ສະພາວະຈັ່ງຊັ້ນແຫຼະ ຄືເປັນສະພາວະທີ່ຄວາມເຂົ້າໃຈທີ່ເກີດຂຶ້ນ. ຊື່ກໍເປັນຊື່ ຄວາມເຂົ້າໃຈກໍເປັນຄວາມເຂົ້າໃຈນະ. ຊື່ກໍຕາມ ຄວາມເຂົ້າໃຈກໍຕາມ ເປັນສະພາວະທີ່ບໍ່ມີເຮົາເຂົາສັດບຸກຄົນຕົວຕົນໃດໆທັງສິ້ນນະ ມີແຕ່ຄວາມເປັນຈິງຈັ່ງຊີ້ ທຸກໆຂະນະ ທຸກໆຂະນະ. ເຮົາຊິເວົ້າໃນແງ່ໃດກໍຕາມ ມີແຕ່ທຸກທັງສິ້ນ ຄືບໍ່ຍັງຢູ່ຄືເກົ່າ. ເພາະຫຍັງ? ເພາະວ່າເກີດຂຶ້ນ ປ່ຽນໄປແລ້ວກໍດັບ. ຂະນະນ້ອຍໆທີ່ເກີດຂຶ້ນໄດ້ຍິນນີ້ ກໍມີຕັ້ງ ເກີດຂຶ້ນ ປ່ຽນໄປ ແລ້ວກໍດັບ. ຄືຫຍັງ? ກໍຄືຂັນຫ້າທີ່ເກີດຂຶ້ນ ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນໄປທາງຕາ ຫູ ຈະມູກ ລີ້ນ ກາຍ ໃຈ ກໍເປັນຈັ່ງຊີ້ທັງໝົດ. ຕົກລົງວ່າດຽວນີ້ແຫຼະທຸກ ຄັນບໍ່ຮູ້ກໍເປັນເຮົາ ຄັນຮູ້ກໍບໍ່ເປັນເຮົາ ຮູ້ຫຼືບໍ່ຮູ້ກໍຕາມ ກໍເປັນສະພາວະທຳ ຄືວ່າງເປົ່າ ເນື່ອງຈາກເປັນທຸກ ເພາະວ່າເກີດຂຶ້ນ ປ່ຽນໄປ ແລ້ວກໍດັບ ບໍ່ເຫຼືອຢູ່ ເປັນຈັ່ງຊີ້ເດ້. ຂ້ານ້ອຍກໍເວົ້າມາຍາວ ມັນມີຜູ້ໃດຊິຊັກຖາມເພີ່ມເຕີມ ຫຼືວ່າຊິຊ່ອຍອອກຄວາມຄິດເຫັນ ຫຼືວ່າຊ່ອຍເວົ້າໃຫ້ເກີດຄວາມເຂົ້າໃຈເພີ່ມຂຶ້ນອີກ ກໍເຊີນເດີ ມາຊ່ອຍກັນໃນການທີ່ໃຫ້ເກີດຄວາມເຂົ້າໃຈເສີມເພີ່ມກັນຂຶ້ນ ເຊີນ. ໂດຍ ຂອບໃຈຫຼາຍໆທ່ານອາຈານ. ໂດຍ ມີທ່ານໃດຕ້ອງການທີ່ຈະສະແດງຄວາມເຫັນເພີ່ມເຕີມບໍ່ເຈົ້າ? ກາບຂອບພະຄຸນ ແລະ ກະອະນຸໂມທະນາທ່ານອາຈານຫຼາຍໆ ແລະ ກະນ້ອງພົງທີ່ໄດ້ຕອບຄຳຖາມເນາະ ເພື່ອໃຫ້ຄວາມແຈ່ມແຈ້ງກັບພວກເຮົາທີ່ໄດ້ຟັງມາໃນເລື່ອງຄວາມທຸກ ແລະ ກະນ້ອງນ້ອຍເນາະ ເພິ່ນກະເວົ້າເຖິງເລື່ອງຄວາມທຸກວ່າ ເພິ່ນກະບໍ່ໄດ້ໄປຄິດເຖິງ ເພິ່ນຄິດວ່າບໍ່ຄ່ອຍໄດ້ມີທຸກ ແຕ່ວ່າຟັງທ່ານອາຈານອະທິບາຍມານີ້ ມັນເຫັນໄດ້ຍາກ ໄດ້ຍາກ ສະພາບທຳທີ່ເປັນຢູ່ນີ້ ມັນເປັນຄວາມລະອຽດ ເປັນຄວາມເລິກເຊິ່ງ ແລະ ກະເຫັນໄດ້ຍາກ ເພາະວ່າຢ່າງທີ່ນ້ອງພອນວ່າ ຄືເຮົາທີ່ເຮົາເຫັນ ຫຼືເຮົາປະສົບຢູ່ ເຮົາກໍຄິດວ່າມັນມີເທົ່ານັ້ນ ທຸກກາຍທຸກໃຈ ແລະ ກະເຈັບໄຂ້ໄດ້ປ່ວຍຈັ່ງຊີ້ນັ້ນນະ ແລະ ກະເປັນ ແຕ່ວ່າພໍທ່ານອາຈານອະທິບາຍນີ້ເປັນເລື່ອງລະອຽດ ແລະ ກະເປັນຄວາມເລິກເຊິ່ງເນາະ ໃນຄວາມໝາຍຂອງຄວາມທຸກໄປອີກຂັ້ນໜຶ່ງອີກຕານີ້ ຊຶ່ງນີ້ລະທີ່ເຮົາໄດ້ເວົ້າກັນວ່າ ເຮົາໄປເຫັນໄດ້ຍາກ ເຮົາບໍ່ໄດ້ໄປຕະໜັກຢູ່ຕົງໝ່ອງຫັ້ນ ແລະ ກະເປັນຄວາມຍາກ ເປັນຄວາມລະອຽດ ບໍ່ແມ່ນວ່າຊິເຂົ້າໄປເຖິງໄດ້ງ່າຍໆ ເຫັນສະພາບຄວາມທຸກນັ້ນ ຢ່າງທີ່ທ່ານອາຈານເວົ້າມາ ບໍ່ວ່າຍິ່ງໄປເວົ້າວ່າ ໂອ້ຍ ມັນບໍ່ແມ່ນເຮົາ ບໍ່ມີໂຕຕົນ ໂອ້ຍ ກະນັ່ງຄິດຢູ່ ເອົ້າ ກະມີຢູ່ນີ້ເດ້ ມັນກະຄິດຂັດແຍ່ງກັນຢູ່ກັບທ່ານອາຈານວ່າ ເອົ້າ ກະເຫັນທ່ານອາຈານຢູ່ເດ້ ຂຽນວ່າສະຫງົບ ຈັ່ງຊີ້ນັ້ນນະ ເຫັນນ້ອງພົງ ເຫັນພີ່ນ້ອງເຮົາທຸກຄົນຢູ່ໃນອັນນີ້ຢູ່ ເປັນເຖິງຜູ້ອື່ນໄປອີກແລ້ວ ໄດ້ຍິນສຽງກະຄິດພໍ້ ເອົາ ນ້ອງນ້ອຍຈັ່ງຊີ້ ຫຼືນ້ອງພົງ ຫຼືໃຜກະຕາມ ພໍເຮົາເວົ້າມາເຖິງ ເປັນສະພາບທີ່ເຫັນໄດ້ຍາກ. ຕານີ້ວ່າ ພໍໄດ້ຟັງຄວາມຄິດເຫັນຂອງນ້ອງນ້ອຍເນາະ ທີ່ທ່ານອາຈານຖາມເພິ່ນວ່າມີຄວາມທຸກຫຍັງບໍ່ ນ້ອງນ້ອຍເພິ່ນກະໃຫ້ສະແດງຄວາມຄິດວ່າ ສຳລັບໂຕເພິ່ນນີ້ ເພິ່ນຄືຈັ່ງບໍ່ມີຄວາມທຸກຈັ່ງຊັ້ນນະ ເພາະວ່າເພິ່ນບໍ່ໄດ້ໄປກັງວົນຫຍັງນຳໃຜເນາະ ລູກຫຼານ ຄັນເວົ້ານຳເຖິງລູກຫຼານ ເພາະວ່າຄັນໄປຮູ້ຄອບຄົວເພິ່ນກະບໍ່ເປັນຕາຫ່ວງອີ່ຫຼີ ເພາະມີແຕ່ຄົນເປັນຕາຮັກຕາແພງ ໝົດບ້ານໝົດເຮືອນຫັ້ນນະ ບໍ່ວ່າທັງຄຸນແມ່ ຫຼືວ່າພີ່ນ້ອງເພິ່ນທີ່ຢູ່ໃນຄອບຄົວ ອັນນີ້ເຮົາກໍເຂົ້າໃຈນ້ອງຢູ່. ຕານີ້ວ່າຖາມອາຈານອີກນິດໜຶ່ງຄ່ະ ນີ້ພໍສະດຸດໃຈກັບຄຳຂອງນ້ອງນ້ອຍນີ້ລະ ເພິ່ນວ່າເພິ່ນກໍບໍ່ໄດ້ມີຄວາມທຸກຫຍັງດອກ ແຕ່ວ່າເປັນຫຍັງນໍ ຄືພະພຸດທະອົງນັ້ນ ເພິ່ນກໍແຮ່ງເປັນພະລາຊາມະຫາກະສັດ ແຮ່ງຄືຊິບໍ່ໄດ້ ແຮ່ງຊິບໍ່ມີທຸກຫຍັງ ຄືມີໝົດຄູ່ສິ່ງຄູ່ຢ່າງ ມີແນວອຳນວຍຄວາມສະດວກ ເປັນຫຍັງເພິ່ນຄືໄປສະແຫວງຫາທາງທີ່ອອກພົ້ນທຸກວ່າຊັ້ນ. ນີ້ລະ ຄັນອາດຊິຍາວເກີນໄປເນາະທ່ານອາຈານ ຂ້ານ້ອຍກໍບໍ່ຮູ້ວ່າມັນຊິຍາວໄປສຳລັບໃນອາຈານເພິ່ນຊິໃຫ້ຄຳຕອບນີ້ບໍ່ ຊິວ່າຈັ່ງໃດ. ອັນນີ້ເປັນຄຳຖາມທີ່ຜຸດຂຶ້ນມານະ ຂ້ານ້ອຍກໍເລີຍຝາກ ມີຄວາມຄິດໄວ້ຈັ່ງຊີ້ ພໍໄດ້ຍິນນ້ອງນ້ອຍເວົ້າ ກໍເລີຍຄິດໄປເຖິງກ່ອນທີ່ພະພຸດທະອົງເພິ່ນຊິອອກຜະໜວດ ເພິ່ນກໍບໍ່ໄດ້ມີຄວາມທຸກນັ້ນນະຕອນນັ້ນ ແຕ່ວ່າເປັນຫຍັງເພິ່ນຄືໄປຈັ່ງຊັ້ນນະ. ນີ້ກໍເລີຍຜຸດຄຳຖາມນີ້ຂຶ້ນມາຂ້ານ້ອຍ. ສາທຸເຈົ້າ. ອະນຸໂມທະນາກັບທ່ານເສລາລັກທີ່ເພິ່ນຖາມໃນປະເດັນນີ້. ກໍມີຄຳຖາມທ່ານເສລາລັກວ່າ ອັນຊິເປັນຜູ້ໃດກໍຕາມ ຄັນເກີດມາແລ້ວນີ້ ຊິເຖົ້າບໍ່? ຊິຕາຍບໍ່? ເປັນໄປຈັ່ງຊັ້ນຂ້ານ້ອຍ. ເຖົ້າແນ່ນອນ ຕາຍແນ່ນອນຂ້ານ້ອຍ. ອັນນັ້ນເພິ່ນວ່າເປັນທຸກ ທຸກໃນວັດຕະ ບໍ່ມີຜູ້ໃດຫ້າມໄດ້ແມ່ນບໍ່? ຂ້ານ້ອຍ. ບັດທີນີ້ກໍຊິມີອັນປະເດັນຖາມທ່ານເສລາລັກເພີ່ມເຕີມວ່າ ທ່ານເສລາລັກຊິເປັນຜູ້ໃດກໍຕາມ ສົມມຸດວ່າທ່ານເສລາລັກນີ້ຊິເປັນ ໂອ້ຍ ຜູ້ຍິ່ງໃຫຍ່ທີ່ສຸດໃນໂລກນີ້ ຫຼືວ່າໄປເກີດເປັນເທວະດາເປັນພົມກໍຕາມ ແຕ່ລະຂະນະນີ້ ເອົາ ສົມມຸດວ່າເກີດເປັນຄົນກໍແລ້ວກັນ ບໍ່ສົມມຸດລະ ເປັນຄົນດີໆນີ້ແຫຼະ ເພາະວ່າທ່ານຖາມເລື່ອງຄົນເດ້ ເມື່ອກີ້ ພະພຸດທະເຈົ້າເພິ່ນກໍເປັນຄົນເດ້ ເປັນມະນຸດ. ບັດທີນີ້ເພິ່ນເຫັນນີ້ ການທີ່ເພິ່ນເຫັນໃນແຕ່ລະຂະນະກໍດີ ໄດ້ຍິນກໍດີ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດໃນແຕ່ລະຂະນະກໍດີນີ້ ຍັງຢູ່ຄືເກົ່າບໍ່? ບໍ່ຍັງຂ້ານ້ອຍ. ເກີດຂຶ້ນແລ້ວກະປ່ຽນໄປຈາກເກົ່າແມ່ນບໍ່? ໂດຍຂ້ານ້ອຍ. ປ່ຽນໄປແລ້ວກະດັບແມ່ນບໍ່? ເພາະວ່າຂະນະໜ້ອຍໆທີ່ເຮົາຄຸຍກັນເມື່ອກີ້ນີ້ວ່າເປັນອະນຸຂະນະ ຂະນະໜ້ອຍໆ ຂະນະທີ່ເກີດຂຶ້ນ ໄດ້ຍິນນີ້ ເກີດຂຶ້ນ ບໍ່ທັນດັບກໍຕັ້ງຢູ່ ດັບກໍບໍ່ຍັງຢູ່ແລ້ວ. ການໄດ້ຍິນເກີດຂຶ້ນກໍມີຄວາມເກີດ ການ ປ່ຽນໄປກໍຄືທຸກ ແລ້ວກໍດັບຄືຕາຍ. ຄຳວ່າຕາຍໝາຍຄວາມວ່າເບິດໄປ ຫາຍໄປ ສິ້ນໄປ. ໄດ້ຍິນເທື່ອໜຶ່ງນີ້ກໍເປັນນາມະຮູບນີ້ແຫຼະ ຄືຂັນຫ້ານີ້ແຫຼະ ເກີດຂຶ້ນແລ້ວກໍດັບ. ແມ່ນພະພຸດທະເຈົ້າເພິ່ນຕັດສະຮູ້ແລ້ວ ເພິ່ນຍັງຜະຊົນຢູ່ ການທີ່ເພິ່ນໄດ້ຍິນເກີດຂຶ້ນແລ້ວກໍດັບ ແມ່ນບໍ່? ແມ່ນຂ້ານ້ອຍ. ແມ່ນທີ່ເພິ່ນທີ່ເປັນພະເຈົ້າຈັກກະພັດ ສົມມຸດວ່າເພິ່ນບໍ່ໄດ້ອອກຜະໜວດ ເພິ່ນກໍໄດ້ຍິນເກີດຂຶ້ນແລ້ວກໍດັບ ແມ່ນບໍ່? ແມ່ນຂ້ານ້ອຍ. ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບ ແມ່ນບໍ່? ໂດຍ ເຈົ້າ. ຕົກກັນມາແລ້ວວ່າ ມີແຕ່ທຸກທັງນັ້ນທີ່ເກີດຂຶ້ນ ມີແຕ່ທຸກທັງນັ້ນທີ່ປ່ຽນໄປ ແລ້ວກໍມີແຕ່ທຸກທັງນັ້ນທີ່ດັບ. ນອກຈາກທຸກ ບໍ່ມີຫຍັງເກີດ ບໍ່ມີຫຍັງປ່ຽນແປງ ແລ້ວບໍ່ມີຫຍັງດັບ ທຸກຢ່າງດຽວ ຄືສະພາວະທີ່ວ່າງເປົ່າຄືອາກາດ ເປັນໄປທຸກໆຂະນະດຽວນີ້. ພະພຸດທະເຈົ້າເພິ່ນເຫັນການເກີດຂຶ້ນ ເກີດຂຶ້ນແລ້ວບໍ່ມີຜູ້ໃດຍັງຢູ່ຄືເກົ່າ ເຖົ້າແລ້ວກໍຕາຍ. ບໍ່ວ່າຊິເປັນປູ່ຍ່າຕາທວດເພິ່ນກໍຕາມ ຫຼືວ່າຜູ້ໃດກໍຕາມທີ່ເກີດມາໃນໂລກນີ້ ກໍເປັນຈັ່ງຊີ້ທັງໝົດ. ແມ່ນເພິ່ນຊິເປັນເຈົ້າຂອງສົມບັດທັງໝົດໃນໂລກນີ້ເລີຍເດີ ຫຼືວ່າໃນມະນຸດສະໂລກນີ້ ໂລກທັງໂລກນີ້ ຈົນເຖິງພົມມະໂລກ ເປັນຂອງເພິ່ນເບິດ. ເພິ່ນເກີດຂຶ້ນມາແລ້ວນີ້ ທີ່ເຖົ້າແລ້ວຊິຕາຍບໍ່? ເປັນຈັ່ງຊັ້ນຂ້ານ້ອຍ. ຮູບປະກາຍຂອງເຮົານີ້ ຮູບປະກາຍກັບນາມມະກາຍ ຄືຈິດ ເຈຕະສິກ ແລະ ຮູບ ທຸກຄົນທີ່ເກີດຂຶ້ນມາແລ້ວນີ້ ມີຕັ້ງແຕ່ແກ່ແລ້ວກໍຕາຍ ບໍ່ມີຜູ້ໃດເຫຼືອຢູ່ເດ້. ແຕ່ກ່ອນນີ້ເຮົາກໍເກີດມາເປັນເດັກນ້ອຍ ບໍ່ໄດ້ເວົ້າເຖິງລາຍລະອຽດຕອນຂະນະເກີດ ເອົາຂະນະທີ່ເຮົາຄອດອອກມາກໍແລ້ວກັນ. ຕອນນີ້ເຮົາຍັງເປັນເດັກນ້ອຍຄືເກົ່າໄດ້ບໍ່? ບໍ່ໄດ້ເລີຍຂ້ານ້ອຍ. ເຮົາຍັງເປັນໄວລຸ້ນຄືເກົ່າໄດ້ບໍ່? ໂຫຍຫາມັນ ມັນກໍໝົດໄປແລ້ວຂ້ານ້ອຍ. ຕອນນີ້ໃຫ້ຄືເກົ່າໄດ້ບໍ່? ບໍ່ມີທາງເລີຍຂ້ານ້ອຍ ບໍ່ມີທາງເລີຍ. ກໍເປັນຈັ່ງຊີ້ສູ່ຄົນເລີຍເດ້. ບໍ່ແມ່ນວ່າພວກທີ່ໄປເກີດເປັນຊ້າງ ເປັນມ້າ ເປັນງົວ ເປັນຫຍັງກໍແລ້ວແຕ່ ຊິເປັນງົວນ້ອຍຄືເກົ່າ ຫຼືຊິເປັນຊ້າງຕົວນ້ອຍໆຄືເກົ່າ ກໍບໍ່ເຄີຍມີເດ້. ມີຕັ້ງແຕ່ເກີດມາແລ້ວ ກໍບໍ່ເຫຼືອຢູ່ເທົ່ານັ້ນເດ້. ອັນຂ້ານ້ອຍໄປຍ່າງຢູ່ໜ້າບ້ານ ຍ່າງໄປຍ່າງມາກໍຄຸຍກັນໄປວ່າ ໂອ້ຍເນາະ ເຫັນບໍ່ລະ ຜູ້ນັ້ນຜູ້ນີ້ກໍເຖົ້າກໍແກ່ໄປ ຊະລາການໄປເລື້ອຍໆ. ຜູ້ທີ່ເຄີຍຢູ່ເຫັນນຳກັນໃນໝູ່ບ້ານນີ້ກໍຕາຍໄປເບິດ ໄປເລື້ອຍໆ ເລື້ອຍໆ ເລື້ອຍໆ ບໍ່ມີຜູ້ໃດຍັງຢູ່ຈັກຄົນໂຕນີ້. ອັນນີ້ເຂົາເຈົ້າເປັນເຈົ້າຂອງໝູ່ບ້ານ ອັນນັ້ນອັນນີ້ ມີອັນນັ້ນອັນນີ້ ເຮົາກໍວ່າກັນໄປລະ ກໍເປັນຂອງເຂົາເຈົ້າຢູ່ ໂດຍສົມມຸດ. ໂຕຂອງເຂົາເຈົ້າກໍບໍ່ຍັງເດ້ ບໍ່ເອົາໄປນຳເດ້. ອັນຮູບປະກາຍກັບນາມມະກາຍທີ່ເຂົາຍຶດໝັ້ນຖືໝັ້ນວ່າເປັນຂອງເຂົາ ເປັນເຂົາ ຕົວຕົນຂອງເຂົາ ເປັນລູກເປັນເມຍກໍຕາມ ເປັນຜົວ ເປັນປູ່ຍ່າຕາທວດ ເປັນອີ່ຫຍັງຫຍັງກໍຕາມ ທີ່ຄິດ ຫຼືກໍຍຶດໝັ້ນຖືໝັ້ນ ທຸກຄົນເຂົາກໍວ່າເປັນຂອງເຂົາ ເປັນເຂົາ ຕົວຕົນຂອງເຂົານັ້ນແຫຼະ. ກໍບໍ່ແມ່ນວ່າຊິບໍ່ແມ່ນເດ້ ກໍແມ່ນຢູ່ ແຕ່ວ່າບໍ່ມີຜູ້ໃດເອົາໄປເລີຍເດ້. ໂຕກໍບໍ່ຍັງຢູ່ ວ່າຊັ້ນເຖາະ. ອັນຜູ້ທີ່ເຮົາຮູ້ຈັກ ໝ່ອງບ້ານນັ້ນບ້ານນີ້ບ້ານໂນ້ນ ໂອ້ ຈັກມັນໄປຢູ່ໃສແລ້ວ. ຈັ່ງຄິດວ່າເຂົາມີເດ້ ຍັງຄິດວ່າຜູ້ນັ້ນກໍຢູ່ໝ່ອງນັ້ນ ຜູ້ນັ້ນກໍຢູ່ໝ່ອງນີ້. ແທ້ທີ່ຈິງອີ່ຫຼີແລ້ວນະ ແມ່ນອີ່ຫຼີນັ້ນ ຄືວ່າບໍ່ມີເລີຍ. ອັນທີ່ເຂົາວ່າເປັນຂອງເຂົາ ເຂົາກໍບໍ່ເອົາໄປເດ້. ຊັບສົມບັດ ເຂົ້າຂອງເງິນທອງ ເຮືອນຊານກໍບໍ່ເອົາໄປ ໂຕຂອງເຂົາກໍບໍ່ເອົາໄປ. ອັນນີ້ເພິ່ນວ່າເປັນທຸກເດ້ ເປັນສະພາວະທີ່ເກີດຂຶ້ນ ປ່ຽນໄປ ແລ້ວກໍດັບ. ອັນນີ້ຄືຄວາມຈິງເດ້ ເພິ່ນວ່າສະພາວະທຳ ສະພາວະທີ່ເປັນຈິງ ເປັນຈັ່ງຊີ້. ອັນນີ້ຄືສິ່ງທີ່ພະໂພທິສັດ ຄືເຈົ້າຊາຍສິດທັດຖະ ເພິ່ນພິຈາລະນາເຫັນໄດ້ວ່າ ອ້າວ ມີແຕ່ຄວາມເກີດ ຄວາມແກ່ ແລ້ວກໍຄວາມເຈັບປ່ວຍ ແລ້ວກໍຕາຍ ພັດພາກຈາກກັນແລະກັນ ບໍ່ມີຫຍັງຢູ່. ເອ ເຮັດຈັ່ງໃດນໍ ເປັນຫຍັງຄືເປັນຈັ່ງຊີ້ ເຮັດຈັ່ງໃດຈັ່ງຊິບໍ່ເກີດ ບໍ່ແກ່ ບໍ່ຕາຍໄດ້? ນີ້ ໃນສິ່ງເຫຼົ່ານີ້ນີ້ ເປັນເຫດໃຫ້ເພິ່ນສະແຫວງຫາແນວທາງທີ່ບໍ່ເກີດ ບໍ່ແກ່ ບໍ່ຕາຍ ຄືດັບທຸກໃນວັດຕະຈັ່ງຊີ້ໄດ້. ບັດນີ້ເຮົາເວົ້າຈໍ້ໆ ສັ້ນໆ ເຂົ້າມາຕອນນີ້ວ່າ ທຸກສິ່ງທຸກຢ່າງເປັນທຸກ ບໍ່ມີຂໍ້ຍົກເວັ້ນ ບໍ່ມີວ່າຜູ້ຍິງຜູ້ຊາຍ ບໍ່ມີຜູ້ຍິງຜູ້ຊາຍ ບໍ່ມີຜູ້ເຖົ້າຜູ້ແກ່ ບໍ່ມີອັນຜູ້ຈະເລີນດ້ວຍລາບຍົດສຸກສັນລະເສີນ ຫຼືວ່າມີຄວາມທຸກ ຖືກນິນທາ ເສື່ອມລາບເສື່ອມຍົດ ຄືກັນໝົດ. ອັນນັ້ນເປັນພຽງແຕ່ກຸສົນວິບາກ ອະກຸສົນວິບາກໃຫ້ຜົນ. ແຕ່ໂດຍສະພາວະທີ່ເປັນຈິງ ເອີ້ນວ່າສະພາວະທຳນັ້ນ ມີແຕ່ເກີດຂຶ້ນ ປ່ຽນໄປ ແລ້ວກໍດັບ ຄືເກີດດັບ ເກີດດັບ ເກີດດັບ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ຕອນໃດ? ກໍດຽວນີ້ ໄດ້ຍິນຂ້ານ້ອຍເວົ້ານີ້ ກໍເກີດຂຶ້ນແລ້ວກໍດັບ ວ່າງເປົ່າ ເພາະວ່າປ່ຽນໄປຈາກເກົ່າ ເປັນທຸກ ຖືກບີບຄັ້ນບຽດບຽນໂດຍການເກີດຂຶ້ນແລ້ວກໍດັບໄປ ວ່າງເປົ່າຄືອາກາດ ເປັນອະນັດຕາ ບໍ່ມີເຮົາ. ຄັນວ່າງເປົ່າແລ້ວ ບໍ່ມີເຮົາແລ້ວ ຊິຍຶດໝັ້ນຖືໝັ້ນອີ່ຫຍັງ ວ່າເປັນເຮົາ ເຂົາ ສັດ ບຸກຄົນ ຕົວຕົນ? ຄຳວ່າເກີດດັບດຽວນີ້ ໄດ້ຍິນຂ້ານ້ອຍເວົ້ານີ້ ຄຸຍກັບທ່ານພົງວ່າເປັນຂັນຫ້າເກີດຂຶ້ນ ແລ້ວກໍປ່ຽນໄປ ແລ້ວກໍດັບ ເພິ່ນວ່າຄວາມຈິງ ຫຼືເອີ້ນວ່າເປັນອະລິຍະສັດສີ່ ຄວາມຈິງ. ເພິ່ນເວົ້າວ່າຄວາມຈິງອັນນີ້ນີ້ ເປັນສິ່ງທີ່ເລິກເຊິ່ງຫຼາຍ. ເປັນຫຍັງຈຶ່ງເລິກເຊິ່ງ? ເພາະວ່າຄວາມຈິງອັນນີ້ປາກົດດຽວນີ້ກໍຮູ້ບໍ່ໄດ້. ນີ້ຕາມທີ່ທ່ານເສລາລັກເວົ້າເຖິງວ່າ ໂອ້ຍ ຮູ້ບໍ່ໄດ້ ຮູ້ມີແຕ່ເປັນເຮົາໄດ້ຍິນ ເຂົາບໍ່ໄດ້ຍິນ. ຄັນບໍ່ແມ່ນເຮົາໄດ້ຍິນ ຜູ້ໃດຊິໄດ້ຍິນ? ອ້າວ ມີຄົນໄດ້ຍິນກໍເປັນເຂົາໄດ້ຍິນ ເຮົາໄດ້ຍິນແດ່ ເຂົາໄດ້ຍິນແດ່. ກໍມີເຂົາໄດ້ຍິນ ເຮົາໄດ້ຍິນ ຜູ້ນັ້ນຜູ້ນີ້ໄດ້ຍິນ ຕ້ອງເປັນຈັ່ງຊັ້ນ. ອັນນັ້ນເປັນຄວາມຈິງໂດຍສົມມຸດ, ໂດຍສະພາວະທີ່ເປັນຈິງນີ້ ເພິ່ນວ່າເລິກເຊິ່ງ ເພາະຮູ້ໄດ້ຍາກ ເພາະເກີດຂຶ້ນດຽວນີ້ກໍບໍ່ຮູ້. ອັນນີ້ລະສຳຄັນ ອັນນີ້ລະສຳຄັນ. ຄັນບໍ່ຮູ້ຈັ່ງຊີ້ນັ້ນ ກໍເຮັດໃຫ້ເຮົາເກີດແກ່ແລ້ວກໍຕາຍບໍ່ຈົບບໍ່ສິ້ນເດ້. ເພາະຫຍັງ? ເພາະຄຳບໍ່ຮູ້ນີ້ ບໍ່ຮູ້ນີ້ແຫຼະ ເພິ່ນເອີ້ນວ່າອະວິດຊາ ຫຼືວ່າໂມຫະນີ້ລະ ປິດບັງສະພາບທີ່ເປັນຈິງ. ເຮົາໄດ້ຟັງແລ້ວ ເພິ່ນຈັ່ງໃຫ້ພິຈາລະນາໄຕ່ຕອງທີລະເລັກທີລະໜ້ອຍ, ຄວາມເຂົ້າໃຈກໍຈະເກີດຂຶ້ນທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍເດ້. ວ່າບໍ່ມີເຮົາດຽວນີ້ ໄດ້ຍິນເກີດຂຶ້ນແລ້ວກໍດັບ ເປັນທຸກ ວ່າງເປົ່າ ເປັນອະນັດຕານີ້ ເປັນສະພາບທຳທີ່ເປັນຈິງຈັ່ງຊີ້ ບໍ່ມີຜູ້ໃດໃນຫັ້ນເລີຍ. ໄດ້ຍິນດຽວນີ້ ໄດ້ຟັງດຽວນີ້ ພິຈາລະນາດຽວນີ້ ກໍຍັງບໍ່ເຫັນຊັດ ບໍ່ເຫັນແຈ້ງ. ຄັນເຫັນຊັດເຫັນແຈ້ງວ່າບໍ່ມີເຮົາອີ່ຫຼີນັ້ນນີ້ ທ່ານເສລາລັກປະຈັກແຈ້ງຕາມຄວາມເປັນຈິງດຽວນີ້ ທ່ານເສລາລັກກໍບໍ່ແມ່ນປຸຖຸຊົນແລ້ວ. ເພິ່ນວ່າອະລິຍະສັດສີ່ນີ້ ປຸຖຸຊົນຄົນທຳມະດາຮູ້ບໍ່ໄດ້. ຄັນປຸຖຸຊົນຄົນທຳມະດາຮູ້ແລ້ວ ປຸຖຸຊົນຄົນທຳມະດານັ້ນນີ້ ຊິກາຍເປັນພະອະລິຍະບຸກຄົນ ເປັນພະໂສດາບັນເດ້. ຈັ່ງຊັ້ນປຸຖຸຊົນຈັ່ງຫຼາຍ ໄດ້ຍິນແລ້ວກໍເປັນເຮົາໄດ້ຍິນ ຄິດກໍເປັນເຮົາຄິດ ສົງໄສຕໍ່ໄປອີກເລື້ອຍໆ. ອັນນີ້ກໍເປັນແບບເຮົາເປັນນີ້ແຫຼະ ເປັນແບບຂ້ານ້ອຍເປັນ ເປັນແບບທ່ານທັງຫຼາຍເປັນ ແລ້ວພວກເຮົາກໍຊິເປັນໄປຕາມນີ້ແຫຼະ ເປັນໄປຕາມຝ່າຍຫຍັງ? ຝ່າຍອະວິດຊາຕົວະ. ອະວິດຊາເພິ່ນເອີ້ນວ່າເປັນເຫດແຫ່ງທຸກເດ້ ທຸກຂະສະມຸໄທ ສະມຸໄທແປວ່າເຫດ ທຸກກໍຄື ທຸກຂະສະມຸໄທແປວ່າເຫດແຫ່ງທຸກ. ເຫດແຫ່ງທຸກຄືບໍ່ຮູ້ວ່າບໍ່ມີເຮົາຕອນນີ້. ຄັນບໍ່ຮູ້ວ່າມີເຮົາຕອນນີ້ ກໍກາຍເປັນວ່າຮູ້ວ່າມີເຮົາ ຂອງເຮົາ ຕົວຕົນຂອງເຮົາ ກໍຍຶດໝັ້ນຖືໝັ້ນຈັ່ງຊີ້ ເຮົາກໍເຮັດບາບເຮັດບຸນດ້ວຍຄວາມເປັນເຮົາ ເຂົາ ສັດ ບຸກຄົນ ຕົວຕົນ ຊອບກໍເປັນເຮົາ ບໍ່ຊອບກໍເປັນເຮົາ ກໍເຮັດໄປທາງກາຍທາງວາຈາ ເປັນກຸສົນໃນສ່ວນໜຶ່ງ ໃນອະກຸສົນສ່ວນໜຶ່ງ ກໍເຮັດໄປ ຜົນຂອງມັນກໍນຳໄປສູ່ຄວາມເກີດ ຄວາມແກ່ ຄວາມຕາຍ ບໍ່ຈົບບໍ່ສິ້ນເດ້. ຕົກລົງວ່າຮູ້ລຸຍເພີງໃນວັດຕະ ຄືກິເລດເຮັດໃຫ້ເຮົາກະທຳກຳ ກຳກະເຮັດໃຫ້ເກີດວິບາກ ຄືຜົນຂອງກຳ ກະວົນກັນຢູ່ນີ້ເດ້ ກະເກີດແກ່ເຈັບຕາຍ ເກີດແກ່ເຈັບຕາຍ ໃນຊີວິດປະຈຳວັນກະວົນກັນຢູ່ນີ້ວ່າ ໂລພະ ໂທສະ ໂມຫະ ເກີດກະເປັນເຮົາ ກະເຮັດບາບແດ່ ເຮັດບຸນແດ່ ໂດຍຄວາມບໍ່ຮູ້ນັ້ນແຫຼະ ໂດຍກິເລດນັ້ນແຫຼະ ເຮັດກຳແລ້ວກະມີຜົນຂອງກຳ ກະວົນວຽນກັນຢູ່ນີ້ ຄວາມທຸກ ຄວາມເດືອດຮ້ອນ ຄວາມບໍ່ສະບາຍໃຈ ໂດຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ອັນຢ່າງທ່ານສີສົມພອນເວົ້າເຖິງ ໂອ້ຍ ຢາກໃຫ້ເຂົາເປັນຈັ່ງຊີ້ ເຂົາບໍ່ເປັນ ເຮົາກະທຸກ. ອ້າວ ທຸກ ມັນບໍ່ແມ່ນເຈົ້າທຸກເດ້ ມັນເປັນອີ່ຫຍັງ? ເປັນເວທະນາທີ່ເກີດຂຶ້ນຈາກຫຍັງ? ຈາກໂທສະ ຄືໂທມະນັດ ຄືອັນໂທສະເຈຕະສິກເກີດຂຶ້ນ ກະມີເວທະນາ ຄືຄວາມຮູ້ສຶກບໍ່ພໍໃຈ ເປັນທຸກເດ້. ອ້າວ ຄັນເຂົາເຮັດຕາມ ຕາມນັ້ນກະດີໃຈເດ້ ດີໃຈກະເປັນຜົນອີ່ຫຍັງ? ເປັນຜົນມາຈາກຄວາມຕິດຂ້ອງ ຄືໂລພະເກີດຂຶ້ນ ມີເວທະນາ ຄືຄວາມດີໃຈຈະເກີດຂຶ້ນ ກະເປັນເຮົາທັງຊັ້ນເດ້. ກະເລີຍລຸຍເພີງແຫ່ງຄວາມຮ້ອນ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່ນີ້ແຫຼະ ເຜົາໃຈ ກະເປັນຈັ່ງຊີ້. ແຕ່ວ່າຄັນເຮົາຮູ້ຕາມຄວາມເປັນຈິງ ຄວາມຮູ້ຕາມຄວາມເປັນຈິງກະຊິດັບຄວາມຮ້ອນທີ່ວ່າມານັ້ນແຫຼະ ເພາະວ່າເປັນທຳມະທັງໝົດ. ຈະເປັນໄປຕາມນັ້ນກະເປັນທຳມະ ບໍ່ເປັນກະເປັນທຳມະ ເພາະວ່າມັນເປັນທຸກເດ້ ແປດປ່ຽນໄປຈາກເກົ່າ ວ່າງເປົ່າ ເປັນອະນັດຕາ. ອັນນີ້ກະຊິເປັນຄວາມເຂົ້າໃຈຖືກເຫັນຖືກ ກະເຮັດໃຫ້ເຮົາສະຫວ່າງຂຶ້ນເລື້ອຍໆ. ຄວາມມືດຄືຄວາມບໍ່ຮູ້ກະເບິດໄປຕາມຄວາມສະຫວ່າງທີ່ເກີດຂຶ້ນ ຄືຄວາມເຂົ້າໃຈຖືກເຫັນຖືກນັ້ນແຫຼະເກີດຂຶ້ນ. ຂ້ານ້ອຍສະຫຼຸບໝ່ອງນີ້ວ່າ ສະພາບທຳເປັນສິ່ງທີ່ເລິກເຊິ່ງ. ເປັນຫຍັງຈຶ່ງເລິກເຊິ່ງ? ເພາະວ່າຮູ້ໄດ້ຍາກ. ເປັນຫຍັງຈຶ່ງຮູ້ໄດ້ຍາກ? ເພາະວ່າເກີດຂຶ້ນດຽວນີ້ ໄດ້ຍິນຂ້ານ້ອຍເວົ້ານີ້ ກະເປັນສະພາບທຳທີ່ວ່າງເປົ່າ ບໍ່ມີເຮົາ. ແຕ່ວ່າເຮົາບໍ່ໄດ້ພິຈາລະນາຕາມຄວາມເປັນຈິງ ຄວາມເຂົ້າໃຈກະບໍ່ເກີດຂຶ້ນ. ຄວາມບໍ່ເຂົ້າໃຈບໍ່ເກີດຂຶ້ນ ກະເນື່ອງຈາກອັນທີໜຶ່ງລະ ບໍ່ໄດ້ຍິນໄດ້ຟັງຈັ່ງຊີ້, ອັນທີສອງລະ ໄດ້ຍິນໄດ້ຟັງແລ້ວບໍ່ພິຈາລະນາ ມັນກະເລີຍເປັນເຮົາໄປໝົດ ກະບໍ່ເຫັນຄວາມເກີດຄວາມດັບ ບໍ່ເຫັນຄວາມບໍ່ທ່ຽງ ບໍ່ເຫັນຄວາມເປັນທຸກເປັນອະນັດຕາ ກະມີແຕ່ເປັນເຮົາ. ທຳມະພະພຸດທະເຈົ້າເພິ່ນສະແດງນັ້ນ ເປັນທຳມະທີ່ເລິກເຊິ່ງ ທີ່ເລິກເຊິ່ງ ເພາະວ່າຮູ້ໄດ້ຍາກ ເຫັນໄດ້ຍາກ ເພາະເກີດຂຶ້ນຂະນະດຽວນີ້ກະຍັງບໍ່ຮູ້ຢູ່. ຊິຮູ້ໄດ້ບໍ່? ຮູ້ໄດ້. ຮູ້ໄດ້ໂດຍຈັ່ງໃດ? ວິທີຈັ່ງໃດ? ກະໂດຍການພິຈາລະນາໄຕ່ຕອງແຕ່ລະຂະນະ ແຕ່ລະຂະນະນີ້ ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ ມີແຕ່ທຸກທັງສິ້ນ ບໍ່ມີເຮົາໃນທຸກນັ້ນເລີຍ ເພາະວ່າມັນເກີດຂຶ້ນແລ້ວກະດັບ ປ່ຽນໄປຈາກເກົ່າ ແລ້ວກະວ່າງເປົ່າຄືອາກາດ. ກະໂດຍປະມານນີ້ນະ. ຄັນມີຈັ່ງໃດກະເອົາໄວ້ມື້ໜ້າຄ່ອຍສົນທະນາກັນອີກເນາະ ທ່ານພົງເນາະ. ມື້ນີ້ກະເອົາເທົ່ານີ້ກ່ອນ ຫຼືທ່ານໃດມີຫຍັງຊິຊັກຖາມເພີ່ມເຕີມກະພໍໄດ້ຢູ່. ຕອນນີ້ກະແລ້ວແຕ່ ມີຫຍັງຖາມກະຖາມ ຫຼືວ່າຊິພໍເທົ່ານີ້ກະ ທ່ານພົງ. ໂດຍ ຂໍຂອບໃຈທ່ານອາຈານຫຼາຍໆ ແຈ່ມແຈ້ງ ແລະ ຊັດເຈນເນາະ ແລ້ວກໍຂໍອະນຸໂມທະນານຳເອື້ອຍແມວເນາະ ທີ່ວ່າໄດ້ສອບຖາມຄຳຖາມ ກະໂດຍພໍດີພົງເອງກໍມີຄຳຖາມຄ້າຍໆອັນນັ້ນເອື້ອຍແມວ ພໍດີໄດ້ໂອກາດທີ່ໄດ້ຟັງຄຳຕອບການສາທະຍາຍທ່ານອາຈານ ເຮັດໃຫ້ຊັດເຈນແຈ່ມແຈ້ງຂຶ້ນໄປອີກເນາະ ໄດ້ເຂົ້າໃຈເພີ່ມເຕີມວ່າ ຊີວິດທີ່ວ່າເຮົາເຂົ້າໃຈວ່າເປັນຄວາມສຸກເນາະ ຄັນເວົ້າຕາມຊີວິດປົກກະຕິຂອງຄົນເຮົາ ກໍຍັງບໍ່ສາມາດພົ້ນໄປຈາກການເກີດແກ່ເຈັບຕາຍໄດ້. ພະພຸດທະອົງກໍຈຶ່ງໄດ້ເຫັນຕະໜັກເຖິງຈຸດນີ້ ຈຶ່ງໄດ້ຄົ້ນຫາຄວາມຈິງທີ່ເປັນຄວາມຈິງຂອງທີ່ປະເສີດເນາະ ແລ້ວເຮົາກໍມີບຸນຫຼາຍທີ່ວ່າໄດ້ມີໂອກາດໄດ້ມາຮຽນຮູ້ ໄດ້ມາຟັງສິ່ງທີ່ເພິ່ນຕັດສະຮູ້ເນາະ ກໍຄົງຈະສືບຕໍ່ພິຈາລະນາໄປເລື້ອຍໆ ໂດຍທີ່ມີຄວາມຮູ້ບຸນຮູ້ຄຸນ ແລ້ວກະເຫັນຄວາມສຳຄັນວ່າການເຂົ້າໃຈໃນສິ່ງທີ່ເຂົ້າໃຈຍາກທີ່ສຸດ ແລ້ວກະເປັນສິ່ງທີ່ປະເສີດທີ່ສຸດເນາະ. ໂດຍ ມີທ່ານໃດມີປະເດັນໃດເພີ່ມເຕີມບໍ່? ຖ້າບໍ່ຊັ້ນກໍຂໍອະນຸຍາດເຊີນເອື້ອຍເສລາລັກເນາະ ນຳກ່າວແຜ່ເມດຕາ. ໂດຍ ເຊີນເດີເຈົ້າ. ເຈົ້າ ກາບຂອບຄຸນອະນຸໂມທະນາທ່ານອາຈານຫຼາຍໆເຈົ້າ. ມື້ນີ້ກະໄດ້ຟັງ ແລ້ວກະຄົງຕ້ອງຟັງຕໍ່ໄປອີກເນາະ ເພາະວ່າເປັນເລື່ອງຍາກທີ່ເຮົາຊິໄດ້ເຫັນເລື່ອງຄວາມທຸກນີ້ວ່າເປັນຈັ່ງໃດ. ກະທ້າຍນີ້ກະພວກເຮົາຂໍເຊີນພີ່ນ້ອງໝູ່ເຮົາທຸກທ່ານ ອັນພາກັນຮ່ວມກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍໂຕເອງ. ຂໍກາບນອບນ້ອມແດ່ໝູ່ພະອະລິຍະສົງທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຂອງຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ, ຈົ່ງເປັນສຸກ ເປັນສຸກຖອນ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ, ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບສາທຸ, ກາບອະນຸໂມທະນາຂ້ານ້ອຍ. ອະນຸໂມທະນາບຸນກັບສູ່ຜູ້ສູ່ຄົນເດີ. ສະບາຍດີ, ພໍ້ກັນມື້ວັນອາທິດໜ້າເດີ. ໂອ້ ກາບຂອບພະຄຸນມາກຄ່ະ. ກາບຂອບໃຈທ່ານອາຈານ.